ໃນວັນທີ 3 ມີນາ ປີ 2026 ທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ນຳພາຄະນະລົງຕິດຕາມກວດກາປ້ຳນ້ຳມັນຢູ່ຕາມຈຸດຕ່າງໆ ແລະ ບັນດາປ້ຳທີ່ຢຸດໃຫ້ບໍລິການຢ່າງຜິດປົກກະຕິ. ເຊິ່ງການລົງກວດກາໃນຄັ້ງນີ້ ແມ່ນເພື່ອກວດກາຕິດຕາມການໃຫ້ບໍລິການ ວ່າມີການກັກຕຸນນ້ຳມັນ ຫຼື ປິດປ້ຳໂດຍພະລະການ, ພ້ອມທັງກວດສອບຕົວຈິງວ່າປ້ຳທີ່ປິດນັ້ນ ມີນ້ຳມັນເຫຼືອຢູ່ໃນສາງຫຼືບໍ່ ແລະ ຖ້າພົບເຫັນວ່າມີນ້ຳມັນ ແຕ່ເຈດຕະນາປິດເພື່ອເກັງກຳໄລ ຕ້ອງສັ່ງໃຫ້ເປີດບໍລິການທັນທີ. ໃນກໍລະນີຫາກຜູ້ປະກອບການທີ່ລະເມີດ ແລະ ບໍ່ປະຕິບັດຕາມລະບຽບການ, ທາງເຈົ້າໜ້າທີ່ການຄ້າຈະໄດ້ດຳເນີນການເຮັດບົດບັນທຶກ ແລະ ພິຈາລະນາຖອນໃບອະນຸຍາດດຳເນີນທຸລະກິດໂດຍບໍ່ມີຂໍ້ຍົກເວັ້ນ. ທັງນີ້ກໍເພື່ອຮັບປະກັນໃຫ້ນ້ຳມັນມີຄຸນນະພາບ, ໄດ້ຜ່ານກວດສອບ ແລະ ມາດຕະຖານວັດແທກໄປພ້ອມໆກັນ, ເພື່ອໃຫ້ໝັ້ນໃຈວ່າປະຊາຊົນໄດ້ຊົມໃຊ້ນ້ຳມັນທີ່ມີຄຸນນະພາບ ແລະ ເຕັມລິດ. ການລົງເຄື່ອນໄຫວຕິດຕາມກວດກາໃນຄັ້ງນີ້ ແມ່ນໜ້າທີ່ຂອງພວກເຮົາ ທີ່ຈະຮັບປະກັນໃນການຄຸ້ມຄອງການນຳເຂົ້າ, ການແຈກຢາຍ ແລະ ການຕິດຕາມການໃຫ້ບໍລິການຂອງຫົວໜ່ວຍທຸລະກິດ ແລະ ພ້ອມທີ່ຈະໃຊ້ມາດຕະການຂັ້ນເດັດຂາດກັບຜູ້ທີ່ສ້າງຄວາມປັ່ນປ່ວນຕໍ່ເສດຖະກິດສັງຄົມໃນສະພາບປັດຈຸບັນນີ້. ຈັດຂຶ້ນໃນວັນທີ 3 ມີນາ 2026 ທີ່ນະຄອນຫຼວງວຽງຈັນ, ຮ່ວມລົງນາມລະຫວ່າງ ທ່ານ ບຸນທະວີ ເດດບັນດິດ ຫົວໜ້າຫ້ອງການອົງການກາແດງນະຄອນຫຼວງວຽງຈັນ ແລະ ທ່ານ ຊົງ ເຊີນເຫວີຍ ປະທານບໍລິສັດ ບູຊາກ ອີໂຄຊິສເຕັມ SDN BHD ໂດຍການເຂົ້າຮ່ວມຂອງທ່ານ ສາລະພິດ ສູນວໍລະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ທ່ານ ຄຳສະຫວັນ ໂຄດໄຊ ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ມີຮອງຫົວໜ້າພະແນກ, ຮອງຫົວໜ້າຫ້ອງວ່າການ, ຫົວໜ້າ, ຮອງຫົວໜ້າຂະແໜງການ ແລະ ພະນັກງານທີ່ກ່ຽວຂ້ອງສອງຝ່າຍເຂົ້າຮ່ວມ. ຈຸດປະສົງຂອງສອງຝ່າຍໃນຄັ້ງນີ້ ເພື່ອເປັນການປະກອບສ່ວນຊ່ວຍເຫຼືອດ້ານມະນຸດສະທຳເປັນລົດຈັກ ເພື່ອນຳໃຊ້ເຂົ້າໃນວຽກງານກູ້ຊີບກູ້ໄພສຸກເສີນຂອງອົງການກາແດງນະຄອນຫຼວງວຽງຈັນ, ໂດຍທັງສອງຝ່າຍມີໜ້າທີ່ ແລະ ຄວາມຮັບຜິດຊອບເທົ່າທຽມກັນ, ບົນພື້ນຖານເປັນການຮ່ວມມືດ້ານມະນຸດສະທຳ. ອົງການກາແດງນະຄອນຫຼວງວຽງຈັນມີພາລະບົດບາດສຳຄັນໃນການຊ່ວຍເຫຼືອບັນເທົາທຸກຜູ້ປະສົບໄພພິບັດຕ່າງໆ ທີ່ເກີດຂຶ້ນຈາກທຳມະຊາດ, ມະນຸດສ້າງຂຶ້ນ ແລະ ຜູ້ດ້ອຍໂອກາດ. ດັ່ງນັ້ນ, ການຮ່ວມມືກັນຄັ້ງນີ້ເປັນບາດກ້າວທີ່ສຳຄັນ ເພື່ອຊ່ວຍຍົກລະດັບທ່າແຮງ ແລະ ຄວາມພ້ອມໃນການດຳເນີນພາລະກິດດ້ານມະນຸດສະທຳໃຫ້ດີຂຶ້ນ. ພ້ອມກັນນັ້ນ, ການຮ່ວມມືໃນອະນາຄົດຈະບໍ່ຈຳກັດພຽງແຕ່ໂຄງການໃດໜຶ່ງ, ແຕ່ຈະສາມາດຂະຫຍາຍໄປສູ່ການສະໜັບສະໜູນດ້ານສາທາລະນະສຸກ, ການບັນເທົາທຸກໄພພິບັດ, ການຊ່ວຍເຫຼືອສັງຄົມ, ການພັດທະນາຊຸມຊົນໃນນະຄອນຫຼວງວຽງຈັນ ແລະ ໃນຂົງເຂດອື່ນໆຕື່ມອີກ. ບ້ານຊຽງ ແລະ ທ່າ ເມືອງປາກງື່ມ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ກອງມີ ສີສະໝຸດ ປະທານຄະນະກຳມະການປົກຄອງເມືອງປາກງື່ມ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ແສງອະລຸນ ສຸລິຍະວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ ໄດ້ລາຍງານໃຫ້ຮູ້ວ່າ, ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ສັດປ່າມີຄວາມໝາຍຄວາມສຳຄັນ ແລະ ຈຳເປັນຫຼາຍຕໍ່ການດຳລົງຊີວິດຂອງປະຊາຊົນບັນດາເຜົ່າ ແລະ ການພັດທະນາເສດຖະກິດສັງຄົມຂອງຊາດ. ເພື່ອຄຸ້ມຄອງຕິດຕາມກວດກາວຽກງານສັດປ່າໃຫ້ອຸດົມສົມບູນ ແລະ ເປັນການອະນຸລັກສັດປ່າທີ່ໃກ້ຈະສູນພັນ, ພ້ອມທັງແນໃສ່ບໍ່ໃຫ້ມີຜົນກະທົບຕໍ່ທຳມະຊາດ, ຖິ່ນທີ່ຢູ່ອາໄສ, ຈຳກັດການຫຼຸດລົງ ແລະ ການສູນພັນຂອງສັດປ່າ. ເຊິ່ງໄລຍະຜ່ານມາໄດ້ເອົາໃຈໃສ່ຕິດຕາມກວດກາກ່ຽວກັບການຄ້າຂາຍສັດປ່າຕາມຈຸດທີ່ຫຼໍ່ແຫຼມ, ຈຸດທີ່ເປັນເປົ້າໝາຍຄື ຕະຫຼາດດົງໝາກຄາຍ, ຕະຫຼາດຂຸດສາມບາດ, ຕະຫຼາດນາງາ, ຕະຫຼາດລາວອົດຊີ, ຕະຫຼາດຊັງຈຽງ, ຕະຫຼາດລາວ, ຕະຫຼາດບ້ານນາແຄ, ຕະຫຼາດບຶງທາດຫຼວງ, ຕະຫຼາດຫົວຂົວ, ຕະຫຼາດສີຂຽວໄອເຕັກ ແລະ ໄດ້ຕິດຕາມກວດກາການລັກລອບຊື້ຂາຍສັດປ່າຕາມທາງໂຊຊຽວອອນລາຍ ແລະ ຕາມການລາຍງານຂອງແຫຼ່ງຂ່າວຈາກພົນລະເມືອງດີ ທັງໝົດ 57 ຄັ້ງ, ໄດ້ພົບເຫັນການກະທຳຜິດຊື້ສັດປ່າ 13 ຄັ້ງ, ສາມາດຍຶດສັດປ່າໄດ້ 235 ໂຕ, ລວມທັງຊິ້ນສ່ວນ. ສຳລັບການປ່ອຍສັດປ່າໃນໄລຍະຜ່ານມາ, ນະຄອນຫຼວງວຽງຈັນໄດ້ຈັດຕັ້ງປະຕິບັດການປ່ອຍສັດປ່າລົງສູ່ປ່າທຳມະຊາດ, ຫ້ວຍຮ່ອງຄອງບຶງ ແລະ ປ່າສະຫງວນຕ່າງໆ ນັບແຕ່ປີ 1994 ເປັນຕົ້ນມາ, ເພື່ອປະຕິບັດຕາມກົດໝາຍວ່າດ້ວຍສັດປ່າສະບັບປັບປຸງ, ຈຶ່ງໄດ້ຈັດພິທີສະເຫຼີມສະຫຼອງວັນອະນຸລັກສັດປ່າຂຶ້ນຢ່າງເປັນທາງການ ແລະ ເປັນຂະບວນການຢ່າງກວ້າງຂວາງ ມາແຕ່ປີ 2009 ຈົນເຖິງປັດຈຸບັນ ແລະ ໄດ້ປ່ອຍສັດປ່າປະເພດຫວງຫ້າມ, ຄຸ້ມຄອງອື່ນໆ ໄປແລ້ວເປັນຈຳນວນຫຼາຍພັນໂຕ, ໃນນັ້ນມີປະເພດສັດປ່າບັນຊີ 1, ບັນຊີ 2 ແລະ ບັນຊີ 3. ສະເພາະໃນປີ 2026 ນີ້, ທົ່ວນະຄອນຫຼວງຈັນຄາດຄະເນຈະປ່ອຍສັດປ່າອື່ນໆໃຫ້ໄດ້ປະມານຫຼາຍກວ່າ 300 ໂຕ, ປ່ອຍເຂົ້າສູ່ທຳມະຊາດ ເພື່ອສ້າງຄວາມອຸດົມສົມບູນ, ເພີ່ມປະຊາກອນສັດປ່າໃນທຳມະຊາດ ເຊັ່ນ ຫ້ວຍຮ່ອງ, ຄອງບຶງ ແລະ ປ່າສະຫງວນຕ່າງໆ ເພື່ອເປັນການອະນຸລັກຮັກສາ, ມີການຂະຫຍາຍພັນ, ສືບພັນແບບທຳມະຊາດ, ເພີ່ມຄວາມອຸດົມສົມບູນໃຫ້ປ່າໄມ້ທຳມະຊາດມີຄວາມສວຍງາມ. ທີ 2 ມີນາ 2026 ກົມພາສີຮ່ວມກັບອົງການໄຈກ້າປະຈຳລາວ ໄດ້ຈັດກອງປະຊຸມສຳມະນາວຽກງານບໍລິຫານຄວາມສ່ຽງ ພາຍໃຕ້ໂຄງການພັດທະນາຂີດຄວາມສາມາດ ເພື່ອອຳນວຍຄວາມສະດວກທາງດ້ານການຄ້າໃຫ້ແກ່ປະເທດພາກພື້ນແມ່ນ້ຳຂອງ, ໂດຍການເປັນປະທານຂອງທ່ານ ພົມມະຈັກ ສີພັນດອນ ຮອງຫົວໜ້າກົມພາສີ ກະຊວງການເງິນ, ມີຊ່ຽວຊານຈາກອົງການໄຈກ້າ, ນັກວິທະຍາກອນຈາກກົມພາສີຍີ່ປຸ່ນ ແລະ ເຈົ້າໜ້າທີ່ພາສີໃນຂອບເຂດທົ່ວປະເທດເຂົ້າຮ່ວມ. ກອງປະຊຸມຄັ້ງນີ້ເພື່ອປຶກສາຫາລື ແລະ ແລກປ່ຽນບົດຮຽນໃນການຄຸ້ມຄອງວຽກງານບໍລິຫານຄວາມສ່ຽງຂອງລັດຖະການພາສີສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພາສີຍີ່ປຸ່ນ, ການນຳໃຊ້ລະບົບຄຸ້ມຄອງຂໍ້ມູນປະຫວັດຄ່າຄວາມສ່ຽງ, ເຊິ່ງເປັນລະບົບທີ່ໄດ້ເລີ່ມຈັດຕັ້ງປະຕິບັດຢູ່ດ່ານພາສີຊາຍແດນທົ່ວປະເທດ, ຕາມແຈ້ງການຂອງກົມພາສີ. ໃນກອງປະຊຸມ, ຜູ້ເຂົ້າຮ່ວມຈະໄດ້ຮັບຟັງການບັນລະຍາຍຈາກນັກວິທະຍາກອນ, ຜູ້ຊຳນານງານຈາກກົມພາສີຍີ່ປຸ່ນ, ເຊິ່ງໄດ້ມີການຖ່າຍທອດບົດຮຽນກ່ຽວກັບຫຼັກການ ແລະ ວິທີການບໍລິຫານຄວາມສ່ຽງ ເພື່ອຫຼຸດຜ່ອນການລັກລອບໜີພາສີ, ພ້ອມທັງແລກປ່ຽນບົດຮຽນໂດຍອີງໃສ່ປະສົບການຕົວຈິງຈາກປະເທດຍີ່ປຸ່ນ, ເຊິ່ງຈະດຳເນີນໄປເປັນເວລາ 4 ວັນເຕັມ, ນັບແຕ່ວັນທີ 2 ຫາ 5 ມີນາ 2026. ໂອກາດນີ້, ທ່ານ ພົມມະຈັກ ສີພັນດອນ ໄດ້ເນັ້ນໜັກໃຫ້ບັນດາຄະນະເຮັດວຽກ ແລະ ເຈົ້າໜ້າທີ່ພາສີ ຈົ່ງປະກອບຄຳຄິດຄຳເຫັນຕໍ່ກັບຂໍ້ສະດວກ ແລະ ຂໍ້ຄົງຄ້າງຂອງການນຳໃຊ້ລະບົບ SCS ໃນໄລຍະຜ່ານມາ, ເພື່ອເປັນຂໍ້ມູນພື້ນຖານສຳຄັນໃນການປັບປຸງ ແລະ ພັດທະນາລະບົບດັ່ງກ່າວໃຫ້ມີຄວາມສະດວກ, ທັນສະໄໝ, ໃຫ້ສອດຄ່ອງກັບການປະຕິບັດວຽກງານຕົວຈິງຢູ່ດ່ານພາສີຫຼາຍຂຶ້ນ. ໂດຍບົດຮຽນຄັ້ງນີ້ຖືເປັນບາດກ້າວສຳຄັນໃນການສ້າງຄວາມເຂັ້ມແຂງໃຫ້ແກ່ວຽກງານການບໍລິຫານຄວາມສ່ຽງຂອງກົມພາສີ. ຄຽງຄູ່ກັນນັ້ນ, ຍັງເປັນການເສີມຂະຫຍາຍການຮ່ວມມືຂອງວຽກງານພາສີຂອງສອງປະເທດ. ໃນວັນທີ 27 ກຸມພາ 2026 ທີ່ນະຄອນຊິງຕາວ ແຂວງສານຕົງ ສາທາລະນະລັດປະຊາຊົນຈີນ, ໂດຍການເປັນປະທານຂອງທ່ານນາງ ຫານ ຟາງລູ ປະທານກຸ່ມບໍລິສັດຊິງຕາວ ຕົງຟາງເທຍທາ, ເຂົ້າຮ່ວມໂດຍທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ໄຊຊະນະ ໂຄດພູທອນ ເລຂາຄະນະບໍລິຫານງານພັກແຂວງຄຳມ່ວນ, ມີບໍລິສັດເສສວນຫຸ້ຍຢວນຕະ ປຸຍໂປຕາດຈຳກັດ ແລະ ບໍລິສັດລາວໄຄຢວນບໍ່ແຮ່ຈຳກັດ, ພ້ອມດ້ວຍບັນດາຄະນະນຳຈາກສາທາລະນະລັດປະຊາທິປະໄຕປະຊາຊົນລາວ, ຜູ້ຊ່ຽວຊານ ແລະ ຕົວແທນທຸລະກິດລາວ-ຈີນເຂົ້າຮ່ວມ. ທ່ານນາງ ຫານ ຟາງລູ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຂອບໃຈຢ່າງສູງຕໍ່ບັນດາທ່ານການນຳ ແລະ ຜູ້ຊ່ຽວຊານ ທີ່ໃຫ້ກຽດເຂົ້າຮ່ວມໃນກອງປະຊຸມຄັ້ງນີ້. ພ້ອມນັ້ນຍັງໄດ້ຍົກໃຫ້ເຫັນຄຸນຄ່າຂອງແຮ່ໂພແທດຊຽມ ທີ່ເປັນວັດຖຸດິບສຳຄັນຂາດບໍ່ໄດ້ສຳລັບການພັດທະນາກະສິກຳສະໄໝໃໝ່ ແລະ ການຍົກລະດັບອຸດສາຫະກຳເຄມີ, ເຊິ່ງເປັນການຜັກດັນໃຫ້ອຸດສາຫະກຳແຮ່ໂພແທດຊຽມພັດທະນາໄປສູ່ຄວາມປອດໄພ, ມີປະສິດທິຜົນ, ເປັນມິດຕໍ່ສິ່ງແວດລ້ອມ. ພ້ອມກັນນັ້ນຍັງໄດ້ຮ່ວມຮັບຊົມວິດີໂອ ເຊິ່ງສະແດງໃຫ້ເຫັນເຖິງຜົນສຳເລັດທີ່ໂດດເດັ່ນຂອງກຸ່ມບໍລິສັດຊິງຕາວ ຕົງຟາງເທຍທາ ໃນຂົງເຂດເຕັກໂນໂລຊີ ແລະ ນະວັດຕະກຳ, ທັງຮັບຟັງການນຳສະເໜີບົດຮຽນກ່ຽວກັບຍຸດທະສາດຄວາມປອດໄພ ແລະ ການປ້ອງກັນໄພພິບັດຈາກການຂຸດຄົ້ນເກືອໂປຕາດ ທີ່ນຳສະເໜີໂດຍຫົວໜ້າວິທະຍາກອນຂອງສະຖາບັນຈົງຫຼານ ຊາງຫົວ ເຕັກໂນໂລຊີວິສະວະກຳຈຳກັດ. ຈາກນັ້ນກໍໄດ້ເຂົ້າຮ່ວມດຳເນີນການສຳມະນາ ພາຍໃຕ້ຫົວຂໍ້ ນະໂຍບາຍການພັດທະນາ ແລະ ການປ້ອງກັນໄພພິບັດຈາກການຂຸດຄົ້ນເກືອໂປຕາດ ທີ່ໄດ້ຢິບຍົກເອົາຫຼາຍບັນຫາເຂົ້າໃນການສຳມະນາຄັ້ງນີ້ ເປັນຕົ້ນແມ່ນດ້ານຄວາມເຂົ້າໃຈກ່ຽວກັບທໍລະນີສາດ, ບາງບົດຮຽນທີ່ສົ່ງຜົນກະທົບຈາກການຂຸດຄົ້ນເກືອໂປຕາດໃນລາວ, ການໃຫ້ຄວາມສຳຄັນດ້ານຄວາມປອດໄພຂອງປະຊາຊົນຕໍ່ການຂຸດຄົ້ນ ແລະ ຄວາມໂປ່ງໃສຂອງການສະໜອງຂໍ້ມູນທີ່ຖືກຕ້ອງ ລະຫວ່າງພາກລັດ ແລະ ຜູ້ດຳເນີນທຸລະກິດ, ລວມທັງເປັນເຈົ້າການຕິດຕາມກວດກາຄຸ້ມຄອງ ແລະ ການປະຕິບັດສັນຍາຂອງນັກລົງທຶນ. ທີ່ສຳຄັນແມ່ນບັນຫາຄວນຄຳນຶງເຖິງຄວາມປອດໄພຊີວິດ ແລະ ຊັບສິນຕ້ອງມາກ່ອນເສດຖະກິດ. ພາຍຫຼັງສຳເລັດກອງປະຊຸມດັ່ງກ່າວແລ້ວ, ໃນຕອນບ່າຍຂອງວັນດຽວກັນ ຍັງໄດ້ເຄື່ອນໄຫວທັດສະນະຢ້ຽມຢາມໂຮງງານອຸດສາຫະກຳເຫຼັກຂອງກຸ່ມບໍລິສັດຊິງຕາວ ຕົງຟາງເທຍທາ ທີ່ນະຄອນຊິງຕາວ ແຂວງສານຕົງຕື່ມອີກ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 2 ມີນາ 2026 ນີ້ ຢູ່ທີ່ເດີ່ນໂຮງຮຽນມິດຕະພາບຂະບວນກວາງບິງ ໂດຍການເຂົ້າຮ່ວມຂອງທ່ານ ແກ້ວວິໄລ ໄຊຍະບຸດ ປະທານແນວລາວສ້າງຊາດແຂວງຄຳມ່ວນ, ດຣ ແກ່ນຈັນ ທອງສະຫວັດ ຫົວໜ້າພະແນກສາທາລະນະສຸກແຂວງຄຳມ່ວນ, ມີບັນດາຜູ້ຕາງໜ້າຈາກອົງການສາກົນ, ພາກສ່ວນທີ່ກ່ຽວຂ້ອງອ້ອມຂ້າງແຂວງ, ນັກຮຽນອະນຸບານ ແລະ ພໍ່ແມ່ຜູ້ປົກຄອງເດັກເຂົ້າຮ່ວມ. ຂະບວນການສັກຢາປ້ອງກັນພະຍາດແຫ່ງຊາດໃນຄັ້ງນີ້ ແມ່ນການຈອດໃຫ້ວັກຊີນກັນພະຍາດແກ່ເດັກເປົ້າໝາຍທີ່ມີອາຍຸ 0 ຫາ 59 ເດືອນ ຫຼື ເດັກລຸ່ມ 5 ປີ ໃນຂອບເຂດທົ່ວປະເທດ. ການຢອດຢາວັກຊີນກັນພະຍາດໂປລິໂອ ແມ່ນມີຈຸດປະສົງຮັບປະກັນໃຫ້ກັບເດັກນ້ອຍທຸກຄົນ, ບໍ່ວ່າຈະຢູ່ໃນຕົວເມືອງ ຫຼື ຊົນນະບົດ ໄດ້ຮັບວັກຊີນໂດຍຖ້ວນໜ້າ ແລະ ບໍ່ໃຫ້ເດັກຄົນໃດພາດໂອກາດ. ຂະບວນການໃນຄັ້ງນີ້ເກີດຂຶ້ນໃນທ່າມກາງຄວາມກັງວົນທາງດ້ານສາທາລະນະສຸກຢ່າງຮີບດ່ວນ, ຫຼັງຈາກ ສປປ ລາວ ໄດ້ຮັບການຢັ້ງຢືນ ແລະ ຖືກປະກາດເປັນປະເທດທີ່ມີການລະບາດຂອງພະຍາດໂປລິໂອໃນປີ 2025 ຊຶ່ງໄດ້ຮັບການຢັ້ງຢືນຈາກຫ້ອງວິເຄາະຂອງປະເທດຍີ່ປຸ່ນ ແລະ ສູນວິເຄາະລະບາດວິທະຍາສາທາລະນະລັດປະຊາທິປະໄຕປະຊາຊົນລາວ. ເພື່ອເຮັດໃຫ້ຂະບວນການດຳເນີນໄປຢ່າງທົ່ວເຖິງ ແລະ ມີປະສິດທິຜົນ, ກະຊວງສາທາລະນະສຸກ ໂດຍຜ່ານສູນສຸຂະພາບແມ່ ແລະ ເດັກ ໄດ້ສົມທົບກັບພະແນກສຶກສາທິການ ແລະ ກິລາ, ຄະນະໂຄສະນາອົບຮົມແຂວງ, ອົງການຈັດຕັ້ງມະຫາຊົນ ແລະ ສື່ມວນຊົນ ໃຫ້ຮ່ວມກັນເປັນກະບອກສຽງໃນການໂຄສະນາເຜີຍແຜ່, ສ້າງຄວາມຮັບຮູ້ ແລະ ຄວາມເຂົ້າໃຈໃຫ້ແກ່ຜູ້ປົກຄອງ ແລະ ສັງຄົມໂດຍລວມ ກ່ຽວກັບຄວາມສຳຄັນຂອງວັກຊີນ. ເປົ້າໝາຍໃນທົ່ວແຂວງມີທັງໝົດ 38,961 ຄົນ, ສະເພາະໃນທົ່ວເມືອງທ່າແຂກມີ 8,419 ຄົນ. ເຊິ່ງຂະບວນການຈັດຕັ້ງວັນສັກຢາ ແລະ ຢອດຢາກັນພະຍາດໂປລິໂອແຫ່ງຊາດໃນຄັ້ງນີ້ ຈະແບ່ງອອກເປັນສອງຮອບ ຄື ຮອບທີ 1 ຕັ້ງແຕ່ວັນທີ 2 ຫາວັນທີ 11 ມີນາ 2026, ຮອບທີ 2 ຕັ້ງແຕ່ວັນທີ 23 ມີນາ ຫາວັນທີ 2 ເມສາ 2026. ໃນໂອກາດນີ້, ດຣ ຖາວອນ ໄກຍະລາດ ຮອງຫົວໜ້າພະແນກສາທາລະນະສຸກແຂວງຄຳມ່ວນ ຍັງໄດ້ຮຽກຮ້ອງໃຫ້ອຳນາດການປົກຄອງທຸກຂັ້ນ ເປັນເຈົ້າການໃນການຕິດຕາມ ແລະ ຊຸກຍູ້ຂະບວນການໃນຄັ້ງນີ້ໃຫ້ບັນລຸຕາມຄາດໝາຍ ແລະ ຂະແໜງການສຶກສາ ແລະ ສື່ມວນຊົນ ຊ່ວຍເຜີຍແຜ່ຂໍ້ມູນຂ່າວສານ ແລະ ປຸກລະດົມໃຫ້ກັບພໍ່ແມ່ຜູ້ປົກຄອງເຫັນໄດ້ເຖິງຄວາມສຳຄັນຂອງວັກຊີນ ແລະ ຮຽກຮ້ອງໃຫ້ກັບພໍ່ແມ່ຜູ້ປົກຄອງນຳພາລູກຫຼານໄປຮັບວັກຊີນຕາມຈຸດບໍລິການຕ່າງໆ ໃຫ້ທັນຕາມກຳນົດ ເພື່ອສ້າງພູມຄຸ້ມກັນ ແລະ ປ້ອງກັນເດັກນ້ອຍຈາກຄວາມພິການ, ການເສຍຊີວິດທີ່ສາມາດຫຼີກລ່ຽງໄດ້. ໃນວັນທີ 2 ມີນາ 2026 ທີ່ໂຮງຮຽນລ້ຽງເດັກອະນຸບານພັດທະນາໂຊກໄຊ ເມືອງບຸນເໜືອ ແຂວງຜົ້ງສາລີ ໄດ້ຈັດພິທີເປີດຂະບວນການຢອດຢາວັກຊີນກັນພະຍາດໂປລິໂອ, ວັນສັກຢາແຫ່ງຊາດໃຫ້ແກ່ເດັກອາຍຸ 0 ຫາ 59 ເດືອນ, ພ້ອມທັງສັກຢາວັກຊີນຮອບປົກກະຕິ, ໂດຍການເປັນປະທານ ແລະ ກ່າວເປີດພິທີຂອງທ່ານ ອູຄຳ ຕຸລາພັນ ຮອງປະທານຄະນະກຳມະການປົກຄອງແຂວງຜົ້ງສາລີ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມແຂວງ. ເຂົ້າຮ່ວມມີ ດຣ ໄຊນຸພາບ ສຸຈັນ ຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ, ມີບັນດາທ່ານຈາກເມືອງ, ແຂກຖືກເຊີນ, ແພດໝໍ, ຄູອາຈານ, ຜູ້ປົກຄອງເດັກ ແລະ ຫຼານນ້ອຍນັກຮຽນເຂົ້າຮ່ວມ. ພິທີ, ທ່ານ ອູຄຳ ຕຸລາພັນ ໄດ້ກ່າວເປີດບາງຕອນ. ທ່ານກ່າວວ່າ ເພື່ອຫຼຸດຜ່ອນການພາດໂອກາດເດັກນ້ອຍທີ່ບໍ່ໄດ້ຮັບວັກຊີນກັນພະຍາດໃນຮອບປົກກະຕິຜ່ານມາ, ດັ່ງນັ້ນຈຶ່ງໄດ້ຈັດຕັ້ງປະຕິບັດບັ້ນເປີດຂະບວນການຢອດວັກຊີນກັນພະຍາດໂປລິໂອ ເພີ່ມໃຫ້ກຸ່ມເດັກອາຍຸຕັ້ງແຕ່ 0 ຫາ 59 ເດືອນ ໃນຂອບເຂດທົ່ວປະເທດ, ເພື່ອຮັບປະກັນໃຫ້ເດັກນ້ອຍໃນກຸ່ມເປົ້າໝາຍທຸກຄົນ ທັງໃນຕົວເມືອງ ແລະ ຊົນນະບົດ ໃຫ້ໄດ້ຮັບວັກຊີນທຸກທົ່ວໜ້າ, ໂດຍບໍ່ໃຫ້ເດັກຄົນໃດພາດໂອກາດ. ຍາມໃດພັກ ແລະ ລັດຖະບານລາວໃຫ້ຄວາມສຳຄັນ ແລະ ພະຍາຍາມເອົາໃຈໃສ່ສົ່ງເສີມ ແລະ ເອົາໃຈໃສ່ໃນການຮັກສາສຸຂະພາບໃຫ້ແກ່ເດັກນ້ອຍທີ່ເກີດມາທຸກຄົນ, ເພື່ອໃຫ້ເຂົາເຈົ້າໄດ້ເຂົ້າເຖິງການບໍລິການພື້ນຖານການຮັກສາສຸຂະພາບທີ່ຈຳເປັນ ແລະ ຖືກຕ້ອງ. ດັ່ງນັ້ນ, ສປປ ລາວ ກໍຄືກະຊວງສາທາລະນະສຸກ ແລະ ອົງການປົກຄອງແຂວງຜົ້ງສາລີ ເຫັນວ່າມີຄວາມຈຳເປັນຈະຕ້ອງໄດ້ເຮັດຂະບວນການຢອດຢາ ແລະ ສັກຢາວັກຊີນໃຫ້ແກ່ເດັກກຸ່ມເປົ້າໝາຍ. ນີ້ແມ່ນບຸນລະແປຂອງຊົນເຜົ່າບລູ ຫຼື ບຸນລ້ຽງແສງ, ລ້ຽງຜີບ້ານຂອງປະຊາຊົນບ້ານໜອງມ້າ, ເມືອງບົວລະພາ, ແຂວງຄຳມ່ວນ, ເຊິ່ງໄດ້ຈັດຂຶ້ນໃນທຸກໆປີ 3 ປີຈະມີຄັ້ງໜຶ່ງ. ໃນນັ້ນຊາວບ້ານຈະພາກັນຂ້າຄວາຍມາເຮັດພິທີລ້ຽງຜີບ້ານ ຕາມປະເພນີທີ່ສືບທອດກັນມາ. ສິ່ງທີ່ຂາດບໍ່ໄດ້ໃນພິທີກຳນີ້ແມ່ນເຫຼົ້າໄຫທີ່ນຳມາປະກອບພິທີບູຊາ. ສຳລັບຈຸດປະສົງຂອງການເຮັດບຸນລະແປ ແມ່ນເພື່ອເຮັດໃຫ້ປະຊາຊົນພາຍໃນບ້ານໄດ້ຢູ່ດີມີແຮງ, ປາສະຈາກໂລກໄພໄຂ້ເຈັບຕ່າງໆ, ປ້ອງກັນບໍ່ໃຫ້ເກີດເຫດຮ້າຍ, ສິ່ງບໍ່ດີແກ່ບ້ານ ແລະ ປະຊາຊົນ. ນອກນີ້ກໍເພື່ອເຮັດໃຫ້ການຜະລິດຂອງປະຊາຊົນໄດ້ຮັບໝາກຜົນດີ, ມີເຂົ້າປາອາຫານຫຼາຍ. ການເຮັດພິທີກຳນີ້ຢູ່ເທິງຮ້ານບູຊາໄດ້ມີສິ້ນ, ຜ້າແພ ແລະ ເຄື່ອງປະດັບຕ່າງໆ. ຊາວບ້ານພາກັນແຕ່ງພາເຂົ້າບູຊາຜີບ້ານຈຳນວນຫຼາຍພາ, ເຊິ່ງປະກອບມີເຂົ້າ, ລາບດິບ, ລາບສຸກ, ແກງ ແລະ ປີ້ງຊີ້ນ. ພາສາລາວເທິງນະບໍ? ເອີ ພາສາບຣູ ເຮົາຮ້ອງວ່າລະແປ. ລະແປ. ແມ່ນ. ເອີ ພາສາລາວເດ້? ພາສາລາວລ້ຽງແສງ. ລ້ຽງແສງ. ແມ່ນ. ຫຼືວ່າຫໍມະເຫສັກນີ້ບໍ? ແມ່ນ. ເອີ ງານອັນນີ້ນີ້ເກີດຂຶ້ນນີ້ຈັກປີຈຶ່ງເຮັດເທື່ອໜຶ່ງ? 3 ປີເທື່ອໜຶ່ງ. 3 ປີມີງານອັນນີ້ເທື່ອໜຶ່ງ. ແມ່ນ. ກິນຫຍັງ? ກິນຄວາຍ. ກິນຄວາຍ. ແມ່ນ. ໂອ້ ຕ້ອງໄດ້ຄົບໄດ້ງັນບໍ? ແມ່ນ. ຈັກມື້ຄົບງັນ? ສອງຄືນ. ສອງມື້ສອງຄືນ. ແມ່ນ. ແລະ ເຄື່ອງຂອງທີ່ເອົາມານີ້ ຄືແບບງົວຄວາຍນີ້ ເພິ່ນມາລ້ຽງນີ້ ເອົາເມືອໄດ້ບໍ່? ກິນບໍ່ໝົດນີ້. ເອົາເມືອບໍ່ໄດ້. ຕ້ອງກິນໃຫ້ໝົດ. ແມ່ນ. ຄັນກິນບໍ່ໝົດກໍຕ້ອງຖິ້ມ ຕ້ອງປະຢູ່ນີ້. ປະຢູ່ນີ້ ກິນຢູ່ນີ້. ແລະ ຄົນທີ່ວ່າມາກິນນີ້ ມີຈັກໝູ່ບ້ານມານີ້? ມັນກໍມີສີ່ຫ້າບ້ານເນາະ ແລ້ວກໍມີແຂກອີກພາກສ່ວນໜຶ່ງ. ໂອ້ ມີແຂກພ້ອມ ແລ້ວກໍມີຊາວບ້ານອີກ. ແມ່ນ. ຊາວບ້ານນີ້ເຮືອນໜຶ່ງນີ້ມາໝົດເລີຍບໍ່? ມາ. ມາໝົດເລີຍ. ລູກເຕົ້າມາໝົດ. ລູກເຕົ້າມາໝົດ. ແມ່ນ. ມາກິນໃຫ້ມັນໝົດ ວ່າຊັ້ນຊະເນາະ. ແມ່ນ. ເອີ ບໍ່ພໍກໍບໍ່ວ່າຫຍັງ. ແມ່ນ. ແຕ່ວ່າຕ້ອງມາກິນໃຫ້ມັນໝົດ. ແມ່ນ. ງານອັນນີ້ແມ່ນຂາດຄົນໃດຄົນໜຶ່ງບໍ່ໄດ້. ແມ່ນ. ເພາະວ່າເປັນລ້ຽງຜີບ້ານເດ້ເນາະ. ຂອງບ້ານ. ຂອງບ້ານເລີຍ. 3 ປີມີພຽງຄັ້ງໜຶ່ງ ງານອັນນີ້ແມ່ນງານໃຫຍ່ທີ່ສຸດ ແລະ ເຂົາເຈົ້າແຕ່ງພາເຂົ້າອັນນັ້ນນະ ກໍຄືແຕ່ງລ້ຽງຜີແມ່ນບໍ່? ແມ່ນ. ແຕ່ງລ້ຽງຜີ. ມັນມີຫຍັງແດ່ອາຫານທີ່ແບບວ່າຂາດບໍ່ໄດ້ໃນງານລ້ຽງນີ້? ກໍຄືຫຼັກໆກໍຄືຊີ້ນຄວາຍເນາະ ກໍມີລາບສຸກ ລາບດິບ ແລ້ວມີແກງເນາະ ແລ້ວມີອົ່ວ ມີປີ້ງ ກະດູກຂ້າງ. ກະດູກຂ້າງພ້ອມ. ແມ່ນ. ຄົບຢູ່ໃນນັ້ນໝົດເລີຍ. ແມ່ນ. ແລ້ວກໍມີເຈົ້າຈ້ຳ. ມີເຈົ້າຈ້ຳ ແລ້ວກໍມີເລົ້າໄຮເນາະ. ເລົ້າໄຮນີ້ຈັກໄຮ? ແລ້ວກໍອີງຕາມບ້ານ. ອີງຕາມບ້ານ. ເອີ ມີຫຼາຍກໍເອົາອອກມາຫຼາຍ ຄັນມີໜ້ອຍກໍອອກມາໜ້ອຍ. ບຸນລະແປນີ້ແມ່ນຮີດຄອງອັນເກົ່າແກ່ຂອງຊາວບ້ານຢູ່ຊົນນະບົດ, ເຊິ່ງເພິ່ນເຮັດພິທີເປັນເວລາ 2 ວັນ 2 ຄືນຈຶ່ງສຳເລັດ, ໂດຍຊາວບ້ານຈະພາກັນມາເຕົ້າໂຮມ ແລະ ຄົບງັນຢູ່ສະຖານທີ່ແຫ່ງນີ້ ດ້ວຍການຂ້າຄວາຍກິນ ແລະ ນຳຊີ້ນໄປເຮັດພິທີກຳ, ເຊິ່ງມີຂໍ້ຫ້າມຢ່າງເດັດຂາດວ່າ ບໍ່ໃຫ້ນຳເອົາຊີ້ນຄວາຍກັບເມືອເຮືອນ. ເຖິງນີ້ ເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຫຼື ໂຄງການລົດເມດ່ວນ BRT ໃຫ້ສັງຄົມໄດ້ຮັບຮູ້, ໂດຍສະເພາະນ້ອງນັກຮຽນທີ່ຢູ່ລຽບຕາມເສັ້ນທາງຂອງໂຄງການ ໄດ້ເຂົ້າໃຈເຖິງຈຸດປະສົງຫຼັກ ແລະ ການບໍລິການທີ່ມີຄຸນນະພາບຂອງລົດເມດ່ວນ BRT ພ້ອມທັງຫັນມາຊົມໃຊ້ລົດສາທາລະນະໃຫ້ຫຼາຍຂຶ້ນ ເພື່ອຫຼຸດຜ່ອນການເກີດອຸບັດຕິເຫດ, ແກ້ໄຂການສັນຈອນແອອັດ, ທັງຮັກສາສິ່ງແວດລ້ອມ, ເຮັດໃຫ້ຕົວເມືອງນະຄອນຫຼວງວຽງຈັນໜ້າຢູ່ຂຶ້ນກວ່າເກົ່າ. ດັ່ງນັ້ນ, ມາໃນວັນທີ 5 ມີນາ 2026 ນີ້, ຄະນະຮັບຜິດຊອບໂຄສະນາໂຄງການລົດເມດ່ວນ BRT ນຳໂດຍທ່ານ ສາຍທະນົງ ອຸ່ນສີດາ, ຮອງຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງເຜີຍແຜ່ເອກະສານທີ່ມີຄວາມໝາຍຄວາມສຳຄັນ ກ່ຽວກັບການຂົນສົ່ງແບບຍືນຍົງ ຢູ່ທີ່ໂຮງຮຽນ ມສ ມິດຕະພາບລາວ-ຫວຽດນາມ, ໂດຍໄດ້ມີຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມຮັບຟັງເປັນຈຳນວນຫຼາຍ. ການລົງໂຄສະນາຄັ້ງນີ້, ທາງຄະນະທີມງານແມ່ນໄດ້ນຳເອົາເອກະສານທັງສອງສະບັບນຳມາເຜີຍແຜ່ ປະກອບມີ ເອກະສານກ່ຽວກັບຄວາມໝາຍຄວາມສຳຄັນຂອງໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຫຼື ລົດເມດ່ວນ BRT ແລະ ເອກະສານກ່ຽວກັບການນຳໃຊ້ເສັ້ນທາງທີ່ມີການປັບປ່ຽນທິດທາງການສັນຈອນໃໝ່ໃນເກົ້າເສັ້ນທາງເຂດຕົວເມືອງນະຄອນຫຼວງວຽງຈັນ ເພື່ອສ້າງຄວາມຮັບຮູ້ເຂົ້າໃຈໃຫ້ແກ່ຄູອາຈານ ແລະ ນ້ອງນັກຮຽນ ກ່ຽວກັບໂຄງການລົດເມດ່ວນ BRT ຕັ້ງແຕ່ເລີ່ມຕົ້ນໂຄງການຈົນເຖິງການກະກຽມຈະເປີດໃຫ້ບໍລິການໃນວັນທີ 10 ມີນາ 2026 ທີ່ຈະມາເຖິງນີ້, ເພື່ອໃຫ້ປະຊາຊົນຊາວນະຄອນຫຼວງວຽງຈັນຫັນມາຊົມໃຊ້ບໍລິການລົດເມສາທາລະນະຫຼາຍຂຶ້ນ, ໂດຍເລີ່ມຕົ້ນຈາກນັກຮຽນ, ນັກສຶກສາ, ເພື່ອຫຼຸດຜ່ອນບັນຫາການສັນຈອນທີ່ແອອັດ, ສ້າງຄວາມປອດໄພຕໍ່ການເດີນທາງ, ຫຼຸດເວລາ, ປະຢັດຄ່າໃຊ້ຈ່າຍ ແລະ ທັງໄດ້ຮັກສາສິ່ງແວດລ້ອມ. ທີ່ສຳຄັນແມ່ນດ່ວນທັນກັບເວລາ ເນື່ອງຈາກວ່າລົດເມດ່ວນແມ່ນລະບົບລົດເມທີ່ບໍລິການຢ່າງມີປະສິດທິພາບດ້ວຍຄວາມວ່ອງໄວ ແລະ ຄຸນນະພາບດີ. ເຊັ່ນ ລົດເມດ່ວນຈະມີຊ່ອງຈະລາຈອນສະເພາະ, ມີດອນກາງລະຫວ່າງຊ່ອງຈະລາຈອນ, ບໍ່ມີຄົນເກັບຄ່າໂດຍສານ, ມີບ່ອນຂຶ້ນລົງລົດເມຢູ່ກັບຊ່ອງຈະລາຈອນ ແລະ ເປັນລົດເມທີ່ມີສິດທິພິເສດໃນທາງສີ່ແຍກ. ນອກນີ້ຍັງໄດ້ມີນະໂຍບາຍປີ້ ຫຼື ບັດລົດເມໃຫ້ແຕ່ລະປະເພດກຸ່ມອາຊີບ ເຊັ່ນ ບຸກຄົນທົ່ວໄປ, ນັກຮຽນ, ນັກສຶກສາ, ພະນັກງານບຳນານ, ຜູ້ເຖົ້າ, ຄົນພິການ, ໂດຍມີລາ າຄາເລີ່ມຕົ້ນຖ້ຽວລະ 7000 ກີບຕໍ່ຄົນ, ສ່ວນເດັກນ້ອຍ, ນັກບວດ ແລະ ນັກຮົບເກົ່າ ແມ່ນຂີ່ຟຣີ ໂດຍບໍ່ໄດ້ເສຍຄ່າ. ສຳລັບການບໍລິການແມ່ນຈະແລ່ນທຸກວັນຈັນຫາວັນອາທິດ, ເລີ່ມແຕ່ເວລາ 6 ໂມງ 00 ນາທີ ຈົນເຖິງເວລາ 22 ໂມງ 00 ນາທີ ທີ່ຈະແລ່ນເຂົ້າອອກຕົວເມືອງຜ່ານທັງໝົດ 19 ສະຖານີ ເຊັ່ນ ເລີ່ມຕົ້ນແຕ່ສະຖານີດົງໂດກ ມຊ, ບ້ານພັກຊີເກມ, ສາງຄູ, ບ້ານສະພັງເມິກ, ທາງ 450 ປີ, ທະນາຄານສົ່ງເສີມກະສິກຳ, ທະນາຄານພົງສະຫວັນ, ບ້ານຜາຂາວ, ວິວມໍ, ໂຮງຮຽນ SOS, ຫໍພິພິດທະພັນໄກສອນ, ສູນ ICTC, ບ້ານໂພນພະເນົາ, ໂພນເຄັງ, ສຸພານຸວົງ, ໂພນສະອາດ, ປະຕູໄຊ, ວັດທາດຝຸ່ນ ແລະ ຕະຫຼາດເຊົ້າ. ເນື່ອງໃນໂອກາດວັນແມ່ຍິງສາກົນຄົບຮອບ 116 ປີ, ທ່ານນາງ ຈຳປາທອງ ທາລຸງແສງຈັນ, ກຳມະການຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຮອງປະທານສະມາຄົມນັກທຸລະກິດຍິງ, ທັງເປັນຜູ້ອຳນວຍການບໍລິສັດລາວອິນເຕີເທດ ຈຳກັດຜູ້ດຽວ, ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ ເຖິງບົດບາດອັນພົ້ນເດັ່ນຂອງແມ່ຍິງລາວໃນປັດຈຸບັນ ທີ່ກ້າວຂຶ້ນມາເປັນເຈົ້າຂອງກິດຈະການຫຼາຍຂຶ້ນ. ພ້ອມນີ້ຍັງໄດ້ສະແດງຄວາມພາກພູມໃຈທີ່ເຫັນແມ່ຍິງລາວມີບົດບາດສຳຄັນໃນພາລະກິດສ້າງສາພັດທະນາປະເທດຊາດ, ໂດຍສະເພາະການຢືນຢູ່ແຖວໜ້າຂອງການເປັນເຈົ້າຂອງທຸລະກິດ, ເຊິ່ງມີອັດຕາເພີ່ມຂຶ້ນຢ່າງຊັດເຈນເມື່ອທຽບໃສ່ 20 ປີຜ່ານມາ. ໃນນັ້ນແມ່ຍິງລາວພວກເຮົາ ຖ້າປຽບທຽບໃສ່ 20 ປີກ່ອນເນາະ ກະເຫັນວ່າມີເປີເຊັນເພີ່ມຂຶ້ນ, ມີຈຳນວນຫຼາຍຂຶ້ນທີ່ເປັນເຈົ້າຂອງກິດຈະການນະ. ອັນນີ້ແມ່ນເປັນການສະເຫຼີມສະຫຼອງອັນສຳຄັນໜຶ່ງ, ເພາະວ່າມັນເປັນການສົ່ງພະລັງຕໍ່ໃຫ້ເດັກລຸ້ນໜຸ່ມເນາະ ໃນການກ້າຄິດ, ກ້າເຮັດ, ກ້າທຳ ແລະ ກ້າຢາກເປັນຜູ້ນຳໃນອະນາຄົດເນາະ. ອັນນີ້ເປັນພະລັງອັນສຳຄັນໃຫ້ນ້ອງນ້ອຍເນາະ. ໃນນາມອັນຂ້າພະເຈົ້າເປັນຕົວແທນນັກທຸລະກິດແມ່ຍິງນີ້ເນາະ, ຂ້າພະເຈົ້າຢູ່ໃນສະມາຄົມຫັ້ນກໍໄດ້ຮັບຜິດຊອບວຽກງານທີ່ພັດທະນາເອື້ອຍນ້ອງແມ່ຍິງເນາະ, ສ້າງຄວາມເຂັ້ມແຂງໃຫ້ເອື້ອຍນ້ອງແມ່ຍິງຕັ້ງແຕ່ຂັ້ນຮາກຖານເນາະ ແລະ ໂດຍສະເພາະແມ່ນຄອບຄົວໃດທີ່ຢາກຜັນໂຕຈາກການເຮັດໄຮ່ເຮັດນາ ມີອາຊີບຫຼັກຢູ່ແລ້ວ ແລະ ຢາກມີອາຊີບເສີມເນາະ, ພວກເຮົາກະເປັນແຮງອັນໜຶ່ງທີ່ຜັກດັນເຂົາເຈົ້າ, ຊ່ວຍເຂົາເຈົ້າທີ່ເລີ່ມທຸລະກິດຈາກສູນເນາະ, ຈາກເບິ່ງທ່າແຮງເຂົາເຈົ້າຢູ່ອ້ອມຂ້າງເຂົາເຈົ້າມີ ວ່າເຂົາເຈົ້າມີຫຍັງທີ່ສາມາດຜັນປ່ຽນມາເປັນເງິນໄດ້, ທີ່ສາມາດຜະລິດມາສ້າງມູນຄ່າເພີ່ມໃຫ້ເນາະ ມາເປັນເງິນຫັ້ນ. ຂ້າພະເຈົ້າກໍໄດ້ພັດທະນາວຽກງານໂຕນີ້ເນາະ. ແລ້ວຈາກການພັດທະນາທຸລະກິດທີ່ເລີ່ມຈາກສູນແລ້ວ ກໍພັດທະນາທຸລະກິດນ້ອຍເປັນຂະໜາດກາງ, ພັດທະນາທຸລະກິດຂະໜາດກາງ ຫາຂະໜາດໃຫຍ່ ແລ້ວກໍຈົນສົ່ງອອກສູ່ສາກົນໄດ້ນະ. ສິ່ງສຳຄັນແມ່ນ ເພາະຂ້າພະເຈົ້າໄດ້ຊ່ວຍພັດທະນາທຸລະກິດນີ້ແມ່ນເລື່ອງສຳຫຼວດຕະຫຼາດເນາະ, ເລື່ອງກ່ອນເຮົາຈະຜະລິດສິນຄ້າອັນໃດໜຶ່ງອອກມາ ເຮົາຕ້ອງຮູ້ວ່າຕະຫຼາດຕ້ອງການຫຍັງ, ເຮົາຈະເຮັດຈັ່ງໃດໃຫ້ໄດ້ຂາຍໃນຕະຫຼາດເນາະ. ພວກເຮົາຈະໄປຜະລິດຕາມອຳເພີໃຈເຮົາ ຫຼືວ່າຕາມລຳພັງຄວາມເຮົາມັກຫັ້ນນະ ບໍ່ໄດ້, ເພາະວ່າຖ້າເຮົາຕ້ອງການເງິນ ເຮົາຕ້ອງຊອກຫາສິນຄ້າໂຕທີ່ຕະຫຼາດຕ້ອງການເນາະ. ອັນນີ້ໂດຍອີງໃສ່ທ່າແຮງ ແລະ ຈຸດແຂງແຕ່ລະແຂວງກໍແຕກຕ່າງກັນໄປນະ, ຈະບໍ່ຄືກັນ. ນະຄອນຫຼວງກໍອີກແບບໜຶ່ງເນາະ, ຖ້າຢູ່ເຂດຫ່າງໄກສອກຫຼີກກໍອີກແບບໜຶ່ງ. ທຸລະກິດຕັ້ງແຕ່ຕົ້ນນ້ຳ ກາງນ້ຳ ປາຍນ້ຳເນາະ ທີ່ຂ້າພະເຈົ້າຮ່ວມກັນພັດທະນາເລື່ອງແມ່ຍິງ. ຕົ້ນນ້ຳເຮັດຫຍັງແດ່? ສຳຫຼວດຕະຫຼາດ, ມາອອກແບບສິນຄ້າເນາະ. ກາງນ້ຳເດ ພັດທະນາໃຫ້ມັນອາຍຸມັນຍືນ, ສາມາດເດີນທາງໄປໄກໄດ້ໂດຍບໍ່ໃຊ້ເຢັນແບບນີ້ເນາະ. ແລ້ວປາຍນ້ຳຊອກຕະຫຼາດລົງໃຫ້ ຮ້ານຄ້າໃຫຍ່ທີ່ພວກເຮົາເປັນເຊັ່ນເຄືອຂ່າຍໄວ້ ກໍສາມາດຊ່ວຍເຫຼືອເອື້ອຍນ້ອງແມ່ຍິງຂັ້ນຮາກຖານໄດ້ເນາະ ເພື່ອເປັນລາຍຮັບອັນໜຶ່ງເຂົ້າຄອບຄົວເນາະ. ເພາະວ່າກຳລັງຂອງເອື້ອຍນ້ອງແມ່ຍິງນີ້ນະ ເຂົາເຈົ້າມີພະລັງຫຼາຍ. ຖ້າວ່າລວມຕົວເອົາກຸ່ມຄົນເຫຼົ່ານີ້ເຂົ້າກັນ ປ່ຽນຈາກພະລັງຂອງແມ່ຍິງທຳມະດາ ກາຍເປັນພະລັງເສດຖະກິດເນາະ ສາມາດເປັນເສົາຄ້ຳຂອງຊາດຢ່າງຍືນຍົງໄດ້. ສິ່ງທີ່ໜ້າພາກພູມໃຈຂອງສະມາຄົມນັກທຸລະກິດຍິງ ຮ່ວມກັບສູນກາງສະຫະພັນແມ່ຍິງລາວ ກຳລັງຊຸກຍູ້ການຂຶ້ນທະບຽນລາບລາວຕໍ່ອົງການຢູເນສໂກ ເພື່ອປະກາດເປັນມໍລະດົກໂລກໃນທ້າຍປີ 2026 ນີ້. ນອກຈາກນີ້ຍັງກະກຽມເປັນເຈົ້າພາບຈັດກອງປະຊຸມມອບລາງວັນຜູ້ປະກອບການດີເດັ່ນອາຊຽນ ອາເວັນ ໃນທ້າຍປີ 2027 ເຊິ່ງຈະມີຕົວແທນຈາກ 10 ກວ່າປະເທດເຂົ້າຮ່ວມ. ສິ່ງສຳຄັນທີ່ພວກຂ້າພະເຈົ້າ ຊ່ວຍເຫຼືອກັນຜ່ານມາເນາະ ໄດ້ສ້າງ ຈັດກອງປະຊຸມໂຮມໂຕເອົານັກທຸລະກິດທົ່ວປະເທດລາວເຂົ້າມາໄວ້ບ່ອນດຽວກັນ ແລ້ວກະມາເປີດກອງປະຊຸມແລກປ່ຽນບົດຮຽນເຊິ່ງກັນແລະກັນ ໃນການບໍລິຫານທຸລະກິດເນາະ, ບໍລິຫານການເງິນ, ບໍລິຫານການຂາຍ, ການຕະຫຼາດ ແລ້ວກະບໍລິຫານຈຸດກຳໄລ ແລະ ຂາດທຶນເນາະ, ໃຫ້ຮູ້ວ່າສິນຄ້ານີ້ອອກໄປ ຕົ້ນທຶນມັນຢູ່ເທົ່າໃດ, ເຮົາຂາຍອອກໄປໄດ້ເທົ່າໃດເນາະ ຈັ່ງຄ່ອຍໄດ້ກຳໄລ, ແຕ່ວ່າບົນພື້ນຖານທີ່ລູກຄ້າສາມາດຈັບຕ້ອງໄດ້ເນາະ, ບໍ່ສູງເກີນໄປເນາະ. ອັນນີ້ແມ່ນພວກຂ້າພະເຈົ້າເຮັດມາ ທາງພາຍໃນນີ້ແມ່ນເລີ່ມຕັ້ງແຕ່ສ້າງຕັ້ງນັກທຸລະກິດແມ່ຍິງທົ່ວທຸກແຂວງ, ຕອນນີ້ໄດ້ເຈັດແຂວງລະ. ພວກເຮົາກະຈະສືບຕໍ່ສ້າງຕັ້ງຕໍ່ໄປເນາະ, ສ້າງຕັ້ງນັກທຸລະກິດຍິງແຕ່ລະແຂວງ ແລ້ວກະແຕ່ລະແຂວງເພິ່ນກະໄປສ້າງຕັ້ງນັກທຸລະກິດຂັ້ນເມືອງເນາະ, ຂັ້ນເມືອງກະລວບລວມເອົາຜູ້ທີ່ມີທ່າແຮງຂັ້ນບ້ານເນາະ ຄັດເລືອກມາຢູ່ໃນອົງກອນເນາະ. ພວກເຮົາຈະສ້າງຈາກຜູ້ຊ່ວຍໃຫ້ເປັນຜູ້ນຳ, ສ້າງຈາກຜູ້ຊ່ວຍໃຫ້ເປັນເຈົ້າຂອງທຸລະກິດເນາະ, ຄວາມເຂັ້ມແຂງເອື້ອຍນ້ອງແມ່ຍິງທີ່ວ່າເຮົາສ້າງເນາະ. ແລ້ວອັນຈຸດເດັ່ນຫຼັກໆນີ້ແມ່ນສະມາຄົມນັກທຸລະກິດແມ່ຍິງເນາະ ຮ່ວມກັບສູນກາງແມ່ຍິງລາວ, ພວກເຮົາໄດ້ນຳເອົາລາບລາວເນາະ ໄປປະກອບເອກະສານຜ່ານກະຊວງວັດທະນະທຳ ແລະ ທ່ອງທ່ຽວ ເພື່ອໄປຜ່ານອົງການຢູເນສໂກປະຈຳລາວ ໄປສະເໜີຕໍ່ອົງການຢູເນສໂກໂລກເນາະ ໃນຕົ້ນປີ 2025 ແລ້ວພວກເຮົາກໍໄດ້ເອົາຂໍ້ມູນສົ່ງໃຫ້ເພິ່ນຕາມລະບຽບຂອງຢູເນສໂກ. ນະປັດຈຸບັນນີ້ລາບລາວຂອງພວກເຮົາກໍໄດ້ອອກເວັບໄຊຂອງຢູເນສໂກລະ, ໄດ້ຂ່າວວ່າເພິ່ນຈະມອບໃບຢັ້ງຢືນນີ້ ວ່າລາບນີ້ເປັນຂອງຄົນລາວແທ້ ເປັນເຊື້ອຊາດລາວແທ້, ເພິ່ນຈະມອບໃຫ້ເຮົາຢູ່ປີທ້າຍ 2026 ນີ້. ເພິ່ນຈະຈັດຢູ່ທີ່ປະເທດຈີນ, ຈັດຢູ່ຊຽງໄຮ້. ຄັນຊັ້ນແລ້ວ ຂ້າພະເຈົ້າກໍພ້ອມດ້ວຍຄະນະຈະໄດ້ໄປຮັບເອົາໃບຢັ້ງຢືນເນາະ. ອັນນີ້ເປັນກຽດອັນໜຶ່ງເນາະ, ເປັນຄວາມພາກພູມໃຈໜຶ່ງຂອງຄົນລາວເຮົາ. ຂ້າພະເຈົ້າກໍຊິໄປນຳເອົາໃບຢັ້ງຢືນສະບັບນີ້ມາເປັນຜົນງານມາຝາກທ່ານເນາະ ທຸກໆທ່ານ ວ່າລາບລາວຂອງເຮົາກໍໄປຢືນຢູ່ໃນເວທີສາກົນແລ້ວເນາະ. ປີນີ້ກໍເປັນປີພິເສດອັນໜຶ່ງ, ເຮົາໄດ້ເປັນສະມາຄົມນັກທຸລະກິດແມ່ຍິງ ໄດ້ເປັນເຈົ້າພາບອາເວັນເນາະ, ເພາະວ່າເພິ່ນໃຫ້ເຮົາເປັນເຈົ້າພາບອາເວັນນີ້ 2 ປີ, 2026 ກັບ 2027 ນີ້. ພວກເຮົາຫັ້ນຈະໄດ້ຈັດກອງປະຊຸມຕ້ອນຮັບ 10 ກວ່າປະເທດເນາະ, ແຕ່ລະປະເທດກໍມາ 10 ທ່ານທີ່ມາຮັບໃບຢັ້ງຢືນ ຫຼືວ່າໃບກຽດຕິຄຸນນີ້ແຫຼະເນາະ, ຜູ້ປະກອບການດີເດັ່ນ ປະເທດລະ 10 ທ່ານ, ພວກເຮົາກໍຈະໄດ້ມອບໃຫ້ເພິ່ນເນາະ ໃນທ້າຍ 2027 ນີ້. ທ້າຍສຸດນີ້ ຂ້າພະເຈົ້າຢາກອວຍພອນເນາະ ໃຫ້ບັນດາປ້າການນຳພັກລັດ ພ້ອມທັງນັກທຸລະກິດທຸກທ່ານ ແລະ ຄອບຄົວ ຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ພັດທະນາສ້າງສາເສດຖະກິດ ໃຫ້ກາຍເປັນເສົາຄ້ຳອັນສຳຄັນຂອງຊາດ. ຂ້າພະເຈົ້າຂໍອວຍພອນໃຫ້ບັນດາທ່ານເນາະ ການນຳພັກລັດທຸກທ່ານ ຈົ່ງມີສຸຂະພາບເຂັ້ມແຂງ. ທ່ານນາງ ຈຳປາທອງ ໄດ້ກ່າວອີກວ່າ ໃນນາມຜູ້ທີ່ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກປະຊາຊົນ ແລະ ການນຳພັກລັດ ໃຫ້ເປັນຕົວແທນສະພາ, ຂໍໃຫ້ຄຳໝັ້ນສັນຍາວ່າຈະຕັ້ງໜ້າປະຕິບັດໜ້າທີ່ໃກ້ຊິດຕິດແທດກັບປະຊາຊົນ ເພື່ອຮັບຟັງສຽງຮຽກຮ້ອງຕ້ອງການ ແລະ ນຳສະເໜີຕໍ່ສະພາແຫ່ງຊາດ, ໂດຍສະເພາະແມ່ນການຊຸກຍູ້ກົດໝາຍ ແລະ ລະບຽບການຕ່າງໆ ເພື່ອປົກປ້ອງສິດຜົນປະໂຫຍດຂອງແມ່ຍິງ ແລະ ເດັກນ້ອຍ ໃຫ້ມີຄວາມຮັດກຸມ ແລະ ເຂົ້າເຖິງນະໂຍບາຍຕ່າງໆໃຫ້ຫຼາຍຂຶ້ນ. ຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ຈັດພິທີສະຫຼຸບ ແລະ ມອບລາງວັນການແຂ່ງຂັນກິລານັກຮຽນສາມັນສຶກສາທົ່ວເມືອງປະຈຳສົກຮຽນ 2025 ຫາ 2026 ຂຶ້ນໃນວັນທີ 5 ມີນາ 2026 ຢູ່ທີ່ເດີ່ນກິລາປານເຕະ ນິວອາຣີນາ ໂດຍການເຂົ້າຮ່ວມຂອງທ່ານ ພັນປະສົງ ໄຊຍະວົງສາ ຮອງປະທານຄະນະກຳມະການປົກຄອງເມືອງສີສັດຕະນາກ, ມີບັນດາຫ້ອງການອ້ອມຂ້າງ, ຜູ້ບໍລິຫານການສຶກສາພາຍໃນເມືອງ, ຕະຫຼອດຮອດຄູອາຈານ, ນັກຮຽນ ແລະ ນັກກິລາທີ່ເຂົ້າຮ່ວມການແຂ່ງຂັນ. ໃນພິທີ, ທ່ານ ວາຍຸ ແຫ່ງດາວົງໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ໄດ້ກ່າວເຖິງຈຸດປະສົງຂອງການຈັດກິດຈະກຳແຂ່ງຂັນ ຕະຫຼອດຮອດລາຍງານລະອຽດວ່າ ໂດຍປະຕິບັດຕາມຫ້າຫຼັກມູນຂອງການສຶກສາທີ່ກະຊວງສຶກສາທິການ ແລະ ກິລາວາງອອກ, ເຊິ່ງວຽກງານສິລະປະກິລາ ເປັນວຽກງານໜຶ່ງທີ່ນອນຢູ່ໃນວຽກງານຫ້າຫຼັກມູນຂອງການສຶກສາ, ໂດຍທາງເມືອງໄດ້ຖືເປັນວຽກງານທີ່ສຳຄັນ ແລະ ໄດ້ຈັດຕັ້ງປະຕິບັດຕາມແຜນກິດຈະກຳປະຈຳສົກຮຽນໃນທຸກປີ. ສຳລັບການແຂ່ງຂັນກິລາປະຈຳສົກຮຽນນີ້ ໄດ້ເລີ່ມຂຶ້ນໃນລະຫວ່າງວັນທີ 6 ກຸມພາ 2026 ມາຮອດມື້ນີ້ແມ່ນໄດ້ຮັບຜົນສຳເລັດຢ່າງ ຈົບງາມ ແລະ ເປັນຂະບວນຟົດຟື້ນ, ມີຄວາມສະຫງົບເປັນລະບຽບຮຽບຮ້ອຍດີ ແລະ ໄດ້ຄັດເລືອກເອົານັກກິລາດີເດັ່ນເປັນຕົວແທນໃຫ້ເມືອງພວກເຮົາ ໄປແຂ່ງຂັນກິລານັກຮຽນສາມັນສຶກສາທົ່ວນະຄອນຫຼວງວຽງຈັນ ຄັ້ງທີ 3 ທີ່ເມືອງນາຊາຍທອງ ເປັນເຈົ້າພາບໃນລະຫວ່າງວັນທີ 16 ຫາ 22 ມີນາ 2026 ແລະ ຂໍຮຽກຮ້ອງມາຍັງພາກສ່ວນຕ່າງໆ ຈົ່ງໃຫ້ການສະໜັບສະໜູນກິດຈະກຳດັ່ງກ່າວນີ້ ເພື່ອໃຫ້ລູກຫຼານຂອງພວກເຮົາໄດ້ມີການເຄື່ອນໄຫວກິດຈະກຳຢ່າງຕໍ່ເນື່ອງ ກໍຄືໃນປີຕໍ່ໆໄປ. ການຈັດແຂ່ງຂັນກິລາຫ້າປະເພດນີ້ ເຮົາໄດ້ເລີ່ມຕັ້ງແຕ່ວັນທີ 6 ເນາະ ກຸມພາ 2026 ມາຮອດມື້ນີ້ວັນທີ 5 ເນາະ ມີນາ 2026 ກໍໄດ້ສຳເລັດເນາະ. ການແຂ່ງຂັນກິລາຫ້າປະເພດນີ້ມີກິລາເຕະບານເນາະ ຍິງຊາຍເນາະ ບານສົ່ງຍິງຊາຍ ກະຕໍ້ຍິງຊາຍ ເປຕັງຍິງຊາຍ ແລະ ແລ່ນລານເນາະ. ການຈັດນີ້ເຮົາຈະຈັດຢູ່ສີ່ລະດັບເນາະ ສີ່ລະດັບ. ອັນໜຶ່ງກະ ມ.ຕົ້ນ ໜຶ່ງກະອະນຸບານເນາະ ອະນຸບານ, ອັນສອງກະປະຖົມ, ອັນທີສາມກະ ມ.ຕົ້ນເນາະ, ທີສີ່ກະ ມສ ເນາະ. ສະນັ້ນລະ ການແຂ່ງຂັນຮອດມື້ນີ້ກໍວ່າໄດ້ຮັບຜົນສຳເລັດເນາະ ລະການແຂ່ງຂັນນີ້ເນາະ ບັນດາໂຮງຮຽນກໍໄດ້ໃຫ້ການຮ່ວມໄມ້ຮ່ວມມືໃນການຈັດຂະບວນການກິລາຄັ້ງນີ້ ກໍເພື່ອຕ້ອນຮັບວັນສຳຄັນຕ່າງໆຂອງຊາດເນາະ ເປັນຕົ້ນແມ່ນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ຊຸດທີ 5 ນະຄອນຫຼວງວຽງຈັນ ແລ້ວກະເປັນການສ້າງຄວາມສາມັກຄີຮັກແພງລະຫວ່າງນັກຮຽນອະນຸບານ, ປະຖົມ, ມ.ຕົ້ນ, ມ.ປາຍ ທົ່ວເມືອງໄຊຊະນະ. ການແຂ່ງຂັນກິລານັກຮຽນຄັ້ງນີ້ປະກອບມີຫ້າປະເພດ ໂດຍມີການແຂ່ງຂັນນັບແຕ່ຊັ້ນອະນຸບານ, ປະຖົມ, ມ.ຕົ້ນ ແລະ ມ.ປາຍ ທັງຍິງ ແລະ ຊາຍ ເຊິ່ງມີຄື ກິລາບານເຕະເຂົ້າຮ່ວມແຂ່ງຂັນມີ 69 ທີມ, ສອງ ກິລາກະຕໍ້ມີ 50 ທີມ, ສາມ ກິລາບານສົ່ງມີ 55 ທີມ, ສີ່ ກິລາເປຕັງມີ 28 ທີມ, ຫ້າ ກິລາແລ່ນໃນໄລຍະ 30 ແມັດ ແລະ 60 ແມັດມີ 32 ຄົນ. ໃນທ້າຍພິທີ ທ່ານ ພັນປະສົງ ໄຊຍະວົງສາ ຍັງໄດ້ມີຄຳເຫັນໃນການຈັດກິດຈະກຳດັ່ງກ່າວ. ຈາກນັ້ນກໍໄດ້ມີການມອບລາງວັນໃຫ້ບັນດານັກກິລາທີ່ໄດ້ສຳເລັດການແຂ່ງຂັນກິລາປະເພດຕ່າງໆ ໂດຍມີຂັນລາງວັນ ແລະ ເງິນລາງວັນຕາມແຕ່ລະປະເພດກິລາອີກດ້ວຍ. ນັກຂ່າວຄວາມສະຫງົບລາຍງານວ່າ ພາຍຫຼັງຈັດຕັ້ງປະຕິບັດການປັບປ່ຽນທິດທາງການສັນຈອນຕາມເກົ້າເສັ້ນທາງໃນເຂດຕົວເມືອງນະຄອນຫຼວງວຽງຈັນ ເລີ່ມແຕ່ວັນທີ 28 ກຸມພາ 2026 ເປັນຕົ້ນມາ, ພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ໄດ້ຈັດວາງກຳລັງຫຼາຍກວ່າ 140 ຄົນ ປະຈຳຢູ່ແຕ່ລະຈຸດ, ແຕ່ລະເສັ້ນທາງ ຕາມທາງສາມແຍກ, ສີ່ແຍກຕ່າງໆ ທີ່ມີການປັບປ່ຽນທິດທາງການສັນຈອນ, ໂດຍແບ່ງອອກເປັນ 63 ຈຸດ ເພື່ອໂຄສະນາເຜີຍແຜ່ ແລະ ແນະນຳໃຫ້ປະຊາຊົນຜູ້ໃຊ້ລົດໃຊ້ຖະໜົນຮັບຮູ້ເຂົ້າໃຈ, ໃຫ້ມີຄວາມຊິນເຄີຍໃນການນຳໃຊ້ຕົວຈິງ. ທ່ານ ຄຳໄພ ມູນປະເສີດ ຮອງປ້ອມຫຼັກ 1 ຂ້າງວັດດິນແປງ ໃຫ້ສຳພາດຕໍ່ນັກຂ່າວຄວາມສະຫງົບໃນວັນທີ 4 ມີນາ 2026 ວ່າ ນັບແຕ່ເລີ່ມຈັດຕັ້ງປະຕິບັດການປັບປ່ຽນທິດທາງການສັນຈອນ, ຕົນເອງກໍໄດ້ຕັ້ງໜ້າເອົາໃຈໃສ່ຈັດຕັ້ງປະຕິບັດໜ້າທີ່ຮັບຜິດຊອບຕາມພາລະບົດບາດຢ່າງເຕັມທີ່, ໂດຍໄດ້ຜັນປ່ຽນໝູນວຽນກັນເປັນກະປະຈຳຢູ່ແຕ່ລະຈຸດ, ໂດຍເລີ່ມມາປະຕິບັດໜ້າທີ່ແຕ່ເວລາ 6 ໂມງຫາ 19 ໂມງ ເພື່ອແນະນຳໃຫ້ປະຊາຊົນຜູ້ໃຊ້ລົດໃຊ້ຖະໜົນເຂົ້າໃຈ ແລະ ປະຕິບັດຕາມປ້າຍຫ້າມ, ປ້າຍສັນຍານ, ລູກສອນບອກທິດທາງ ແລະ ອື່ນໆຢ່າງເຂັ້ມງວດ. ຜ່ານການຈັດຕັ້ງປະຕິບັດຕົວຈິງ ເຫັນໄດ້ວ່າຜູ້ໃຊ້ລົດໃຊ້ຖະໜົນແມ່ນຮັບຮູ້ ແລະ ເຂົ້າໃຈໄປຖືກຕ້ອງຕາມການປັບປ່ຽນທິດທາງການສັນຈອນເປັນສ່ວນໃຫຍ່, ແຕ່ຍັງມີຜູ້ໃຊ້ລົດໃຊ້ຖະໜົນຈຳນວນໜຶ່ງ, ໂດຍສະເພາະຜູ້ທີ່ມາແຕ່ຕ່າງແຂວງຕ່າງເມືອງ ຍັງບໍ່ທັນຮັບຮູ້ ແລະ ເຂົ້າໃຈເທົ່າທີ່ຄວນ. ແນວໃດກໍຕາມ, ການຈັດຕັ້ງປະຕິບັດວຽກງານໂຄສະນາ ໃຫ້ຄຳແນະນຳກ່ຽວກັບການໃຊ້ລົດໃຊ້ຖະໜົນແກ່ປະຊາຊົນຜູ້ໃຊ້ລົດໃຊ້ຖະໜົນ ໃນໄລຍະການປັບປ່ຽນທິດທາງການສັນຈອນໃໝ່ນີ້ ຈະສືບຕໍ່ຈັດຕັ້ງປະຕິບັດໂດຍບໍ່ມີເວລາກຳນົດ, ຈົນກວ່າປະຊາຊົນໃນນະຄອນຫຼວງວຽງຈັນ ກໍຄືຜູ້ໃຊ້ລົດໃຊ້ຖະໜົນຈະຮັບຮູ້ເຂົ້າໃຈ ແລະ ມີຄວາມຊິນເຄີຍກ່ຽວກັບການນຳໃຊ້ຖະໜົນດັ່ງກ່າວ, ແນໃສ່ເຮັດໃຫ້ການປັບປ່ຽນທິດທາງການສັນຈອນດຳເນີນໄປຕາມແຜນການທີ່ວາງໄວ້. ໂອກາດນີ້, ທ່ານ ຄຳໄພ ມູນປະເສີດ ຍັງໄດ້ຮຽກຮ້ອງໃຫ້ຜູ້ໃຊ້ລົດໃຊ້ຖະໜົນມີສະຕິໃນການຂັບຂີ່, ເອົາໃຈໃສ່ປະຕິບັດກົດລະບຽບສັນຈອນ, ໂດຍສະເພາະໃຫ້ປະຕິບັດຕາມປ້າຍສັນຍານ ແລະ ສັນຍະລັກການສັນຈອນທີ່ໄດ້ໝາຍ ແລະ ແຕ້ມໄວ້ຕາມເສັ້ນທາງ. ສຳລັບມາດຕະການໃນການປັບໃໝທີ່ຈະແນະນຳຕໍ່ຜູ້ຂັບຂີ່ທີ່ລ່ວງລະເມີດ ແມ່ນຈະບໍ່ທັນໃຫ້ໄດ້ນຳໃຊ້ເທື່ອ, ຄາດວ່າ 2 ຫາ 3 ເດືອນຕໍ່ໜ້າ ຈະເລີ່ມຈັດຕັ້ງປະຕິບັດ ກວ່າເກົ່າ. ງານຕະຫຼາດນັດປະຈຳປີ 2026 ຂອງເມືອງນາຊາຍທອງທີ່ສຳເລັດລົງໄປນັ້ນ ໄດ້ຢັ້ງຢືນເຖິງຜົນສຳເລັດຫຼາຍດ້ານທີ່ໜ້າປະທັບໃຈ, ໄດ້ພິສູດໃຫ້ເຫັນແຈ້ງວ່າ ງານຕະຫຼາດນັດປະຈຳປີ 2026 ຂອງເມືອງນາຊາຍທອງນີ້ ໄດ້ກາຍເປັນງານບຸນມະໂຫລານຂອງມວນຊົນຊາວເມືອງ ແລະ ຂອງມະຫາຊົນໃນທົ່ວສັງຄົມ. ພິເສດປີນີ້ແມ່ນມີຫຼາກຫຼາຍສີສັນ ແລະ ມີຄວາມຄຶກຄື້ນຕະຫຼອດງານ. ທັງໝົດນັ້ນແມ່ນຍ້ອນຄວາມເອົາໃຈໃສ່ຂອງຄະນະຮັບຜິດຊອບຈັດງານ, ບັນດາອະນຸກຳມະການ, ກຸ່ມບ້ານ ແລະ ບ້ານຕ່າງໆ, ຕະຫຼອດຮອດປະຊາຊົນບັນດາເຜົ່າຊາວເມືອງນາຊາຍທອງ, ຊາວຄ້າຂາຍ, ຫົວໜ່ວຍທຸລະກິດ, ຫ້າງຮ້ານທັງພາກລັດ ແລະ ເອກະຊົນ, ລວມທັງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບທຸກພາກສ່ວນ ໄດ້ເປັນເຈົ້າການມີສ່ວນຮ່ວມນຳກັນດ້ວຍຄວາມຮັບຜິດຊອບສູງ, ເຊິ່ງເຮັດໃຫ້ງານຕະຫຼາດນັດມີຄວາມເປັນລະບຽບຮຽບຮ້ອຍ, ສະອາດຈົບງາມ, ສະຫງົບປອດໄພ 100 ສ່ວນຮ້ອຍ ແລະ ບັນລຸຜົນສຳເລັດຕາມລະດັບຄາດໝາຍ. ໃນປີ 2026 ນີ້ ມີຫົວໜ່ວຍທຸລະກິດຢູ່ແຂວງໃກ້ຄຽງ, ເມືອງອ້ອມຂ້າງ ແລະ ພາຍໃນເມືອງເຂົ້າຮ່ວມງານວາງສະແດງຂາຍສິນຄ້າເຖິງ 355 ຮ້ານ, ເຊິ່ງສິນຄ້າທີ່ນຳມາວາງຂາຍໃນງານ ມີມູນຄ່າລວມທັງໝົດ 8 ຕື້ກວ່າກີບ. ງານຕະຫຼາດນັດດັ່ງກ່າວແມ່ນມີລັກສະນະເຕີບໃຫຍ່ຂະຫຍາຍຕົວກວ່າທຸກປີຜ່ານມາ ແລະ ໄດ້ມີສິນຄ້າຫຼາຍປະເພດທີ່ດຶງດູດມວນຊົນພາຍໃນເມືອງ ແລະ ຕ່າງເມືອງພາຍໃນນະຄອນຫຼວງວຽງຈັນ ແລະ ແຂວງໃກ້ຄຽງເຂົ້າມາທ່ຽວຊົມຕະຫຼອດໄລຍະການຈັດງານ. ເວົ້າໄດ້ວ່າເປັນບົດຮຽນອັນລ້ຳຄ່າໃຫ້ແກ່ການຈັດງານໃນປີຕໍ່ໄປ, ທັງເປັນການຊຸກຍູ້ຂະບວນການຜະລິດພາກທຸລະກິດ ແລະ ເປັນການເປີດກວ້າງຕະຫຼາດຈຳໜ່າຍສິນຄ້າ, ການຄ້າ, ການບໍລິການ ແລະ ການທ່ອງທ່ຽວແບບປະສົມປະສານຂອງເມືອງນາຊາຍທອງ ໃຫ້ມີຫຼາຍສີສັນໃໝ່ທີ່ກວ້າງຂວາງກວ່າເກົ່າ, ເປັນການຂັບເຄື່ອນໃຫ້ແກ່ການຜະລິດເປັນສິນຄ້າຕາມນະໂຍບາຍໜຶ່ງບ້ານໜຶ່ງຜະລິດຕະພັນ, ໜຶ່ງເມືອງບໍ່ໃຫ້ຫຼຸດຫ້າຜະລິດຕະພັນ, ໃຫ້ເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ກ້າວໄປສູ່ການຫັນເປັນອຸດສາຫະກຳ ແລະ ທັນສະໄໝເທື່ອລະກ້າວ. ສື່ຄວາມສະຫງົບລາຍງານກ່ຽວກັບການກັກຕົວກຸ່ມໄວລຸ້ນຈຳນວນ 16 ຄົນ, ຍິງໜຶ່ງຄົນ ທີ່ກໍ່ເຫດເລາະປຸ້ນຊັບຢູ່ຫຼາຍສະຖານທີ່ໃນນະຄອນຫຼວງວຽງຈັນ. ຜ່ານການສືບສວນສອບສວນ ພວກກ່ຽວຈຳນວນ 16 ຄົນ ໄດ້ໃຫ້ການວ່າພວກກ່ຽວມັກຈັບກຸ່ມກັນຂັບຂີ່ລົດຈັກເລາະໃນເວລາກາງຄືນຢູ່ໃນຂອບເຂດນະຄອນຫຼວງວຽງຈັນ ເປັນຕົ້ນແມ່ນເຂດແຄມຂອງ ແລະ ເຂດປະຕູໄຊ, ເຊິ່ງຂີ່ລົດຈັກເລາະແຕ່ລະຄັ້ງມີປະມານ 8 ຫາ 10 ຄັນຂຶ້ນໄປ, ແລ້ວພາກັນກໍ່ເຫດປຸ້ນຊັບ, ລັກຊັບ ແລະ ການຊິງຊັບພົນລະເມືອງ ໂດຍນຳໃຊ້ມີດງ່າວເປັນອາວຸດ, ປຸ້ນຈີ້ບັງຄັບເອົາໂທລະສັບ, ເງິນ, ຊັບສິນທີ່ມີຄ່າ ແລະ ກໍ່ເຫດໄລ່ຕີກັນຕາມທີ່ເຫັນຕາມສື່ສັງຄົມອອນລາຍ. ປັດຈຸບັນຄະດີດັ່ງກ່າວ ເຈົ້າໜ້າທີ່ພວມດຳເນີນຄະດີຕາມກົດໝາຍ ແລະ ສ່ວນຜູ້ທີ່ຖືກຊັດທອດຫາທີ່ມີສ່ວນຮ່ວມພົວພັນໃນການກໍ່ເຫດ, ເຈົ້າໜ້າທີ່ຈະສືບຕໍ່ນຳກັກຕົວພວກກ່ຽວມາດຳເນີນຄະດີຕາມກົດໝາຍ. ສຳລັບເຫດການທີ່ໄວລຸ້ນກຸ່ມນີ້ໄດ້ກໍ່ເຫດມີຄື ໃນເວລາ 20 ໂມງ 50 ນາທີ ຂອງວັນທີ 19 ມັງກອນ 2026 ໄດ້ໃຊ້ງ່າວຟັນໃສ່ປະຊາຊົນ ແລ້ວປຸ້ນເອົາໂທລະສັບ, ຈາກນັ້ນໄດ້ເອົາຕົວຫຼົບໜີ ແລະ ໃນເວລາດຽວກັນນີ້ ໃນວັນທີ 12 ມັງກອນ 2026 ກໍໄດ້ມີເຫດການລັກຊັບ ແລະ ຊິງຊັບຢູ່ວັດໄຕນ້ອຍ ບ້ານໜອງສະໂນຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ແລະ ໃນວັນທີ 3 ກຸມພາ 2026 ເວລາ 16 ໂມງ ກໍມີເຫດການຄົນຮ້າຍປຸ້ນຊັບຢູ່ເຂດປ້ຳນ້ຳມັນເກົ່າ ຕັ້ງຢູ່ບ້ານອຸບມົງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ຕິດຕາມນຳຈັບ ແລະ ໄດ້ກັກຕົວຜູ້ທີ່ມີສ່ວນພົວພັນໃນການກໍ່ເຫດ. ປະທານຄະນະກຳມະການປົກຄອງເມືອງຈັນທະບູລີ ໄດ້ລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມປະຈຳປີ 2025 ຕໍ່ກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກເມືອງຈັນທະບູລີຄັ້ງທີ 5 ສະໄໝທີ 8 ເຊິ່ງຈັດຂຶ້ນເມື່ອບໍ່ດົນມານີ້ວ່າ ຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມປີ 2025 ຜ່ານມາ, ທາງເມືອງສາມາດຈັດຕັ້ງປະຕິບັດວຽກງານມີຜົນສຳເລັດຫຼາຍດ້ານ. ອັນພົ້ນເດັ່ນແມ່ນການເກັບລາຍຮັບເຂົ້າງົບປະມານໄດ້ 179 ຕື້ກວ່າກີບ, ປະຕິບັດລື່ນແຜນການ 12.2 ສ່ວນຮ້ອຍ, ດຳເນີນການຟື້ນຟູບູລະນະຮັກສາສ້ອມແປງເສັ້ນທາງ ເພື່ອໃຫ້ສາມາດນຳໃຊ້ໄດ້ຕະຫຼອດປີ ເຊັ່ນ ປັບປຸງທາງຮ່ອມຈາກທາງດິນແດງມາເປັນທາງເບຕົງ ໄດ້ຈຳນວນ 19 ເສັ້ນ, ມີຄວາມຍາວ 7,202 ແມັດ, ໃນນັ້ນທຶນຂອງລັດ 14 ເສັ້ນ, ທຶນຂອງປະຊາຊົນ ແລະ ນັກທຸລະກິດຢູ່ບ້ານດົງມ້ຽງ, ໂພນຕ້ອງຈອມມະນີ, ໜອງທ່າເໜືອ ແລະ ບ້ານໂພນຕ້ອງສະອາດ ຈຳນວນຫ້າເສັ້ນ, ປັບປຸງ ແລະ ແກ້ໄຂຮ່ອງລະບາຍນ້ຳຖ້ວມຂັງເກົ້າເສັ້ນ, ໄດ້ຊຸກຍູ້ບັນດາຫົວໜ່ວຍທຸລະກິດ, ຫ້າງຮ້ານ ແລະ ປະຊາຊົນທີ່ອາໄສຢູ່ລຽບຕາມແຄມທາງສາຍຫຼັກ, ຕິດທຸງ ແລະ ປະດັບປະດາສະຖານທີ່ຂອງຕົນ ເພື່ອຕ້ອນຮັບວັນສຳຄັນຕ່າງໆຂອງພັກຂອງຊາດ, ພ້ອມທັງເອົາໃຈໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອເຮັດໃຫ້ພາຍໃນເມືອງມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ. ການດຶງດູດການລົງທຶນພາກເອກະຊົນພາຍໃນ ແລະ ຕ່າງປະເທດ ປະຕິບັດໄດ້ສອງໂຄງການ, ມີມູນຄ່າການລົງທຶນ 767 ຕື້ກີບ, ປັນປະເພດບໍລິການທີ່ນອນ ແລະ ບັນຊີຄວບຄຸມ, ໂດຍແມ່ນຂັ້ນສູນກາງເປັນຜູ້ອອກອະນຸຍາດ, ໄດ້ສົ່ງເສີມຜະລິດຕະພັນຕົວແບບ ໃຫ້ໄດ້ກາໝາຍໂອດອບຂອງເມືອງແປດຫົວໜ່ວຍ, ໄດ້ຕິດຕັ້ງໂທລະໂຄ່ງ 15 ຈຸດ, ສົມທົບກັບພະແນກວັດທະນະທຳ ແລະ ການທ່ອງທ່ຽວ, ລົງກວດກາປ້າຍທີ່ບໍ່ຖືກຕ້ອງ, ພ້ອມທັງເຮັດບົດບັນທຶກຢູ່ເຂດບ້ານຂົວຫຼວງຈຳນວນ 121 ປ້າຍ, ໄດ້ລົງຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຕາມເສັ້ນທາງສາຍຫຼັກ, ທາງຮ່ອມ ແລະ ຕະຫຼາດ, ຊຸກຍູ້ໃຫ້ຄົວເຮືອນເຮັດສັນຍາເກັບມ້ຽນຂີ້ເຫຍື້ອໄດ້ 100 ສ່ວນຮ້ອຍ. ວັນທີ 4 ມີນາ 2026 ນີ້, ຢູ່ທີ່ຮ້ານອາຫານປາພ້າວ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ມີກອງປະຊຸມໃຫຍ່ຄັ້ງທີ 13 ຂອງສະມາຄົມທຸລະກິດຮ້ານອາຫານລາວ ຫຼື ສນຫລ ຮ່ວມກັບບໍລິສັດເບຍລາວຈຳກັດ ໂດຍເປັນປະທານຂອງທ່ານ ຄຳແພງ ເຜົ່າບົວວົງ ປະທານສະມາຄົມນັກທຸລະກິດຮ້ານອາຫານລາວ, ມີຮອງປະທານຄະນະບໍລິຫານງານ, ຕາງໜ້າຝ່າຍສົ່ງເສີມການຂາຍ ແລະ ການຕະຫຼາດ ບໍລິສັດເບຍລາວ ແລະ ສະມາຊິກຮ້ານອາຫານ ຕະຫຼອດຮອດບັນດາສື່ມວນຊົນເຂົ້າຮ່ວມ. ໃນກອງປະຊຸມໄດ້ມີການຜ່ານບົດສະຫຼຸບການເຄື່ອນໄຫວຂອງສະມາຄົມນັກທຸລະກິດຮ້ານອາຫານລາວ ເບຍລາວ ໃນໄລຍະປີ 2025 ຜ່ານມາ ແລະ ແຜນການເຄື່ອນໄຫວ, ທິດທາງ, ໜ້າທີ່ ແລະ ຄາດໝາຍສູ້ຊົນໃນ 2 ປີຕໍ່ໜ້າ 2026 ຫາ 2027 ໂດຍສະເພາະແມ່ນສ້າງແຜນຮ່ວມມືກັບບໍລິສັດເບຍລາວຈຳກັດ ຈະຈັດໂຄງການຝຶກອົບຮົມໃຫ້ຄວາມຮູ້ທາງກົນລະຍຸດການຕະຫຼາດອອນລາຍ, ສົ່ງເສີມຜູ້ປະກອບການຮ້ານອາຫານທີ່ເປັນສະມາຊິກ, ສ້າງໂອກາດໃນການຂາຍ, ເຮັດກິດຈະກຳສົ່ງເສີມການຂາຍເຊັ່ນ ກິດຈະກຳຄອນເສີດກັບຮ້ານອາຫານທີ່ມີເງື່ອນໄຂ, ສ້າງຄວາມເຂັ້ມແຂງໃຫ້ກັບສະມາຊິກທີ່ບໍ່ມີໂອກາດໃນການແຂ່ງຂັນໄປທ່ອງທ່ຽວຕ່າງປະເທດກັບບໍລິສັດເບຍລາວ, ໂດຍຊອກຫາເງື່ອນໄຂທີ່ເໝາະສົມໃນການເຮັດກິດຈະກຳສົ່ງເສີມການຂາຍ, ພະຍາຍາມໃນຮ້ານ, ຈຸດສຸມທົ່ວໄປ ແລະ ການພັດທະນາສີມືແຮງງານ ລະຫວ່າງຮ້ານອາຫານກັບຮ້ານອາຫານແລກປ່ຽນກັນ ໃຫ້ມີຄຸນນະພາບທີ່ດີ, ການສ້າງວຽກເຮັດງານທຳ, ເສີມສ້າງທຸລະກິດຮ້ານອາຫານໃຫ້ເຂັ້ມແຂງ ເພື່ອບໍ່ໃຫ້ແຮງງານລາວໄຫຼອອກໄປເຮັດວຽກຢູ່ຕ່າງປະເທດ. ສຳລັບແຜນກິດຈະກຳໃນປີ 2026 ນີ້ ກໍຈະມີການແຂ່ງຂັນເຕະບານສີ່ສາມັກຄີ ທີ່ຈະຈັດຂຶ້ນໃນທ້າຍເດືອນມີນານີ້, ປະກອບມີຄະນະກຳມະການປົກຄອງເມືອງຫາດຊາຍຟອງ, ຝ່າຍສົ່ງເສີມການຂາຍ ແລະ ການຕະຫຼາດບໍລິສັດເບຍລາວຈຳກັດ, ທີມສື່ມວນຊົນສາຍກິລາລາວ ແລະ ທີມສະມາຄົມທຸລະກິດຮ້ານອາຫານລາວ, ຕໍ່ດ້ວຍການແຂ່ງຂັນກິລາດອກປີກໄກ່ໃນເດືອນເມສາ ແລະ ອີກກິດຈະກຳໜຶ່ງຄືການຍ່າງເພື່ອສຸຂະພາບທີ່ທາງບໍລິສັດເບຍລາວຈະຈັດຂຶ້ນ. ສຳລັບກິດຈະກຳການແຂ່ງຂັນເຕະບານສີ່ສາມັກຄີໃນປີຜ່ານມາ ແມ່ນຈັດຂຶ້ນທີ່ເມືອງໄຊທານີ ແລະ ປີນີ້ແມ່ນໝູນໄປທາງເມືອງຫາດຊາຍຟອງ. ນອກຈາກຈະມີກິດຈະກຳແຂ່ງຂັນກິລາແລ້ວ, ຍັງມີກິດຈະກຳທ່ອງທ່ຽວທັງພາຍໃນ ແລະ ຕ່າງປະເທດຕື່ມອີກ. ທັງນີ້ກໍເພື່ອຮັດແໜ້ນຄວາມສາມັກຄີລະຫວ່າງພາກລັດ, ພາກນັກທຸລະກິດ ແລະ ສື່ມວນຊົນ ໃຫ້ມີຄວາມໃກ້ຊິດຕິດແທດຍິ່ງຂຶ້ນກັບສະມາຊິກ 52 ຮ້ານ. ໃນໂອກາດນີ້, ຝ່າຍສົ່ງເສີມການຂາຍ ແລະ ການຕະຫຼາດ ກໍໄດ້ຂຶ້ນນຳສະເໜີແຜນສົ່ງເສີມການຂາຍ ແລະ ຜະລິດຕະພັນໃໝ່ ແລະ ຕອບຂໍ້ຂ້ອງໃຈຕໍ່ສະມາຊິກສະມາຄົມ ໃນການຈັດຕັ້ງປະຕິບັດວຽກງານຮ່ວມກັນໃນໄລຍະຜ່ານມາຕື່ມອີກ. ພ້ອມດຽວກັນນີ້ກໍໄດ້ມີການຜ່ານຂໍ້ຕົກລົງປັບປຸງກົງຈັກການຈັດຕັ້ງສະມາຄົມທຸລະກິດຮ້ານອາຫານລາວ ເບຍລາວ ປີ 2026 ໂດຍໄດ້ແຕ່ງຕັ້ງຄະນະນຳບໍລິສັດເບຍລາວຈຳກັດ ເປັນທີ່ປຶກສາຈຳນວນສາມທ່ານ, ຄະນະປະທານ ແລະ ຄະນະປະຈຳການສາມທ່ານ, ໂດຍແຕ່ງຕັ້ງທ່ານ ຄຳແພງ ເຜົ່າບົວວົງ ສືບຕໍ່ເປັນປະທານອີກໜຶ່ງສະໄໝ ແລະ ແຕ່ງຕັ້ງຄະນະບໍລິຫານງານເພີ່ມອີກຫ້າທ່ານ. ນອກນີ້ຍັງມີຜູ້ຊ່ວຍວຽກເສດຖະກິດ ແລະ ເອກະສານອີກຈຳນວນໜຶ່ງຕື່ມອີກ ແລະ ກໍເສຍຊີວິດ. ປັດຈຸບັນຂະບວນການໃຫ້ວັກຊີນກັນພະຍາດແຫ່ງຊາດສຳລັບວັກຊີນພະຍາດໂປລິໂອ ແມ່ນພວມຈັດຕັ້ງປະຕິບັດຢ່າງກວ້າງຂວາງ, ເຊິ່ງມີຄວາມໝາຍ ແລະ ຄວາມສຳຄັນແກ່ເດັກເປົ້າໝາຍທີ່ມີອາຍຸລຸ່ມ 5 ປີ ທີ່ເຂົ້າໂຮງຮຽນ ແລະ ບໍ່ໄດ້ເຂົ້າໂຮງຮຽນໃນທົ່ວປະເທດ. ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ຢູ່ໃນລາວ ໄດ້ຮັບການລາຍງານກໍລະນີທີ່ພົບເຊື້ອພະຍາດໂປລິໂອ ແລະ ພະຍາດໝາກແດງ ທີ່ຖືກຢັ້ງຢືນຈາກຫ້ອງວິເຄາະຈາກປະເທດຍີ່ປຸ່ນ ແລະ ສູນວິເຄາະລະບາດວິທະຍາຂອງລາວໃນປີ 2025 ແລະ ໄດ້ຖືກປະກາດເປັນປະເທດທີ່ມີການລະບາດຂອງພະຍາດໂປລິໂອ ແລະ ການລະບາດພະຍາດທີ່ກັນໄດ້ດ້ວຍວັກຊີນ, ເຊິ່ງໄດ້ເກີດຂຶ້ນໃນຫຼາຍແຂວງຫຼາຍເມືອງ, ໂດຍສະເພາະບ້ານຂອງເມືອງທີ່ຕິດກັບຊາຍແດນ ແລະ ຈຳນວນບ້ານດັ່ງກ່າວ, ອັດຕາການປົກຄຸມຂອງເດັກທີ່ໄດ້ຮັບວັກຊີນກັນພະຍາດຍັງຕ່ຳ ແລະ ຕິດຕໍ່ກັນມາຫຼາຍປີ. ຈຳນວນເດັກທີ່ບໍ່ໄດ້ຮັບວັກຊີນແມ່ນຖືກສະສົມເພີ່ມຂຶ້ນໃນແຕ່ລະປີ, ເຊິ່ງເປັນສິ່ງທີ່ທ້າທາຍອັນໃຫຍ່ຫຼວງ ທີ່ສົ່ງຜົນກະທົບເຮັດໃຫ້ເກີດມີການລະບາດຂອງພະຍາດໂປລິໂອ ແລະ ພະຍາດໝາກແດງ ຫຼື ພະຍາດທີ່ສາມາດກັນດ້ວຍວັກຊີນ. ດັ່ງນັ້ນ, ພັກ ແລະ ລັດຖະບານ ກໍຄືກະຊວງສາທາລະນະສຸກ ເຫັນວ່າມີຄວາມຈຳເປັນຈະຕ້ອງໄດ້ເຮັດຂະບວນການຢອດ ແລະ ສັກວັກຊີນໃຫ້ແກ່ເດັກເປົ້າໝາຍລຸ່ມ 5 ປີ ທຸກຄົນໃນຂອບເຂດທົ່ວປະເທດ ເພື່ອຫຼຸດຜ່ອນອັດຕາການເຈັບເປັນ ແລະ ການເສຍຊີວິດຂອງເດັກ. ເຊີນຊວນພໍ່ແມ່ປະຊາຊົນແຕ່ລະທ້ອງຖິ່ນ ນຳເອົາລູກຫຼານຂອງຕົນມາຮັບວັກຊີນຢ່າງທົ່ວເຖິງ. ຜູ້ປົກຄອງເດັກຈົ່ງເຫັນໄດ້ເຖິງຄວາມສຳຄັນຂອງວັກຊີນ ແລະ ຕັດສິນໃຈນຳເອົາລູກຫຼານຂອງຕົນທີ່ຢູ່ໃນເກນອາຍຸ ໃຫ້ໄດ້ຮັບວັກຊີນຕາມຈຸດບໍລິການຕ່າງໆໃກ້ບ້ານທ່ານ ເພື່ອສ້າງພູມຄຸ້ມກັນ ແລະ ປົກປ້ອງເດັກຈາກຄວາມພິການ ແລະ ເສຍຊີວິດ. ເຊິ່ງຂະບວນການສັກວັກຊີນແຫ່ງຊາດ ຢອດ ແລະ ໃຫ້ວັກຊີນກັນພະຍາດ ເລີ່ມຈັດຕັ້ງປະຕິບັດໃນຂອບເຂດທົ່ວປະເທດ. ຈາກສວນວັດທະນະທຳຊຽງຂວັນ ເປັນບ່ອນທີ່ຮວບຮວມເອົາຫຼາຍສິ່ງຫຼາຍຢ່າງທາງດ້ານວັດທະນະທຳມາໄວ້ບ່ອນດຽວ. ສະນັ້ນ, ຈຶ່ງບໍ່ເປັນເລື່ອງແປກທີ່ຈະມີນັກທ່ອງທ່ຽວຈາກພາຍໃນ ແລະ ຕ່າງປະເທດ ແວະວຽນມາທ່ຽວຊົມຢູ່ສະເໝີ. ນອກນັ້ນ, ຍັງມີບັນດາໂຮງຮຽນຕ່າງໆ ທີ່ນຳເອົານ້ອງໆນັກຮຽນມາທັດສະນະສຶກສານອກໂຮງຮຽນ, ເຊິ່ງກໍເປັນຜົນດີໃຫ້ກັບນ້ອງໆ ທີ່ຈະໄດ້ຮຽນຮູ້ນອກໂຮງຮຽນ, ຮຽນຮູ້ສິ່ງແປກໃໝ່ນອກຈາກໃນຫ້ອງຮຽນຕື່ມອີກ. ເຊິ່ງຜູ້ພັດທະນາ ແລະ ທັງເປັນປະທານແຫຼ່ງທ່ອງທ່ຽວສວນວັດທະນະທຳຊຽງຂວັນ, ທ່ານນາງ ສອຍສຸດາ ອິນເມືອງໄຊ ເຄີຍເວົ້າໄວ້ວ່າ ຈະສ້າງສວນວັດທະນະທຳຊຽງຂວັນແຫ່ງນີ້ໃຫ້ເປັນຫຼາຍກວ່າແຫຼ່ງທ່ອງທ່ຽວທົ່ວໄປ, ເພື່ອຕອບໂຈດທຸກສິ່ງທຸກຢ່າງຂອງການພັກຜ່ອນ. ເຊິ່ງສິ່ງທີ່ໂດດເດັ່ນໃນເວລາເດີນທາງມາເຖິງສວນວັດທະນະທຳຊຽງຂວັນແຫ່ງນີ້ ນັ້ນກໍຄື ซุ้ມປະຕູໂຂງທາງເຂົ້າ ທີ່ມີການກໍ່ສ້າງເປັນເອກະລັກລວດລາຍລາວທີ່ສື່ເຖິງຄວາມເປັນລາວທີ່ແທ້ຈິງ. ນັກທ່ອງທ່ຽວທີ່ເຂົ້າມາທ່ຽວຊົມສວນວັດທະນະທຳຊຽງຂວັນ ນອກຈາກຈະໄດ້ເພີດເພີນກັບການເດີນທ່ຽວຊົມຄວາມງາມຂອງຕົ້ນໄມ້ນານາພັນ ທີ່ເບັ່ງບານອວດໂສມຄວາມງາມແລ້ວ, ແນ່ນອນໄຮໄລຂອງສວນກໍແມ່ນຮູບປັ້ນປະຕິມາກຳຫຼາກຫຼາຍ ທີ່ສື່ເຖິງສາສະໜາຜີ ແລະ ພາມ, ເຊິ່ງສວນວັດທະນະທຳຊຽງຂວັນ ເປັນການປະສົມປະສານຂອງວັດທະນະທຳທີ່ຮ່ວມສະໄໝ. ປັດຈຸບັນສວນວັດທະນະທຳຊຽງຂວັນມີຄວາມພ້ອມຮອບດ້ານ ເພື່ອຕ້ອນຮັບນັກທ່ອງທ່ຽວເຂົ້າມາທ່ຽວຊົມຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືສວນວັດທະນະທຳຊຽງຂວັນ ໃຫ້ມີປະສິດທິພາບ, ມີຄວາມເປັນລະບຽບຮຽບຮ້ອຍ, ຮັບປະກັນຄວາມປອດໄພທາງດ້ານສຸຂະພາບຂອງຜູ້ບໍລິການ ແລະ ນັກທ່ອງທ່ຽວ, ແນໃສ່ເຮັດໃຫ້ການຕອບສະໜອງການບໍລິການເປັນເຈົ້າພາບທີ່ດີ, ຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ທີ່ຈະເຂົ້າມາທ່ຽວສາທາລະນະລັດປະຊາທິປະໄຕປະຊາຊົນລາວ. ທັງນີ້ກໍເພື່ອຟື້ນຟູ ແລະ ສົ່ງເສີມການທ່ອງທ່ຽວ ແລະ ກະຕຸ້ນເສດຖະກິດຂອງປະເທດໃຫ້ມີລາຍຮັບເພີ່ມຂຶ້ນ, ຊຶ່ງສິ່ງນັ້ນຍັງເປັນການສົ່ງເສີມປະຊາຊົນໃນພື້ນທີ່ມີວຽກເຮັດງານທຳ ແລະ ອື່ນໆ ຕາມແຜນການທີ່ລັດຖະບານວາງອອກ. ທາງຜູ້ສຳປະທານສວນວັດທະນະທຳຊຽງຂວັນ ກໍຂໍເຊີນຊວນນັກທ່ອງທ່ຽວມາຢ້ຽມຊົມສວນແຫ່ງນີ້.